ອັນໂທມາກະລົມຄວາມດີໆ ອັນຂ້ອຍນະເວົ້າໄປແນວນັ້ນແນວນີ້ນະ ມັນບໍ່ຖືກ ກະໃຫ້ເວົ້າວ່າບໍ່ຖືກ ບໍ່ແມ່ນວ່າຂ້ອຍຊິຢາກເອົາຊະນະລາວດອກ ຄືລາວເວົ້າ. ເວົ້າວ່າກິນເງິນກິນຄຳກະໄດ້ເວົ້າອີ່ຫຼີ ລາວເວົ້ານັ້ນ ແຕ່ມັນບໍ່ແມ່ນຄວາມຈິງ ຫຼືວ່າໂທລົມ ຂ້ອຍບໍ່ຢາກຂາຍເດີ ໄຮ່ນາຕາກ້ານັ້ນ ຂ້ອຍ ບັດອະນາຄົດລາງເທື່ອຂ້ອຍມາຊື້ຊາດໄດ້ ແລ້ວຂ້ອຍກໍຢາກມາຢູ່ເມືອງລາວ ຂ້ອຍຢາກເອົາລູກເອົາເມຍໄປຢູ່ ຢາກປຸກ ຢາກເຮັດ ຢາກສ້າງ ກໍລົມ ມັນໂທມາລົມດີໆ ບໍ່ຕ້ອງໄປຫາລົງຄລິບ ມັນບານປາຍເລື່ອງນັ້ນ. ແຕ່ຊິຢູ່ນຳກັນໄດ້ບໍ່ ຫຼືຊິເຂົ້າໃຈກັນຈັກເທື່ອ ຄັນເວົ້າຊະ. ແຕ່ວ່າອາວກັບອານີ້ພ້ອມຊິໃຫ້ອະໄພ. ແມ່ນ ຂ້ອຍພ້ອມໃຫ້ອະໄພ ຫັນໜ້າລົມກັນ. ບໍ່ ແມ່ນ ຂ້ອຍກໍບໍ່ໄດ້ແມ່ນວ່າຊິຢາກຈີກຢາກແລ່ງດອກ ຜິດກັບຂ້ອຍ ກັບລູກກັບເມຍລາວ ຂ້ອຍກໍບໍ່ໄດ້ຢາກໃຫ້ຜິດໃດ ບໍ່ໄດ້ຢາກໃຫ້ປະໃຫ້ຮ້າງກັນໃດ. ໃຫ້ຮັກໃຫ້ແພງກັນເນາະ. ແມ່ນ ບໍ່ໄດ້ຢາກຈີກແລ່ງລູກຫຼານ. ລົດກໍຄືກັນ ຄັນເຈົ້າວ່າສົ່ງງວດບໍ່ໄຫວ ໃຫ້ຂ້ອຍສົ່ງຖ້າ ບັດໜ້າເຈົ້າພ້ອມ ເຈົ້າກໍມາສົ່ງເອົາ. ບອກກັນ ສົ່ງງວດວິດແລ້ວ ເຈົ້າໂອນເປັນຊື່ເມຍເຈົ້າກໍໄດ້. ບອກກັນຕົງໆເນາະ. ແມ່ນ ຄັນລົດກໍ ຄັນງວດເຈົ້າບໍ່ຢາກຂຶ້ນເນາະ ລົດເຈົ້າບໍ່ຢາກໃຫ້ຂ້ອຍຂຶ້ນ ເຈົ້າກໍໂທມາ ໂອ້ຍ ຢ່າຂຶ້ນລົດເມຍຂ້ອຍເດີ ຂ້ອຍບໍ່ໃຫ້ຂຶ້ນ ຂ້ອຍບໍ່ດີໃຈ ໃຫ້ເຈົ້າຂຶ້ນລົດ ເຮົາກໍບໍ່ຂີ່ ກໍບໍ່ຂີ່ ກໍບໍ່ແຕະຕ້ອງ. ກ່ອນຊິຂຶ້ນນັ້ນ ເຂົາຮັບປະກັນປີໜຶ່ງເລື່ອງລົດນັ້ນ. ຄັນເປັນຫຍັງມານະ ໄປປ່ຽນໄດ້ ເປ່ເພຫຍັງ ໄປປ່ຽນຄັນໃໝ່ກໍຍັງໄດ້ໃນ 1 ປີ ແລ້ວເຂົາຮັບປະກັນຢູ່ແລ້ວ. ກໍເລີຍຂີ່. ຄັນບໍ່ຂຶ້ນກໍຢ້ານລີ້ນມັນໜຽວ ຢ້ານມັນຕາຍ. ກໍເລີຍຂີ່ເນາະ. ແມ່ນ ຂີ່ຂອງ ຢ້ານມັນເພຂອງຫຼານ ຄັນບໍ່ຂີ່ກໍແຕ່ລະມື້ຕ້ອງຕິດຈັກໄວ້ໃດ. ກາບທັກທາຍສະບາຍດີ ແລະກະສະຫວັດດີ FC ຂອງຕຸສິດເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດພີ່ນ້ອງເອີຍເນາະ ກະຍິນດີຕ້ອນຮັບທຸກຄົນທຸກທ່ານພີ່ນ້ອງເຂົ້າສູ່ຊ່ອງຢູທູບຂອງຕຸສິດປັນສຸກພີ່ນ້ອງເອີຍເນາະ ພົບພໍ້ກັນຍາມແລງໆພີ່ນ້ອງເອີຍ. ມື້ນີ້ຫຼັງຈາກທີ່ວ່າມາແຕ່ມຸກດາຫານພີ່ນ້ອງເອີຍເນາະ ອາບນ້ຳອາບໃນພີ່ນ້ອງເອີຍ ຂໍນັ່ງອັດຄລິບແດ່ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ມື້ເຊົ້ານີ້ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າຕຸສິດກຳລັງເດີນທາງ ເຂົ້າເລື່ອງເລີຍເນາະ ກ່ຽວກັບເລື່ອງຂອງນ້ອງແດງນີ້ແຫຼະພີ່ນ້ອງເອີຍ ຖືວ່າຕຸສິດກຳລັງຂີ່ລົດ ພໍດີອານ້ອງແດງໂທມາເນາະ ໂທມາຫາ ລາວໂທມາ ຖືວ່າລາວໂທມາຖາມຄວາມຈິງ ລາວວ່າ ຜູ້ໃດອັນທີ່ໂທຫາຕຸສິດນັ້ນບອກແດ່. ອັນນີ້ຕຸສິດເວົ້າເລີຍເດີວ່າຕຸສິດນະບໍ່ຮູ້ຈັກ ບໍ່ຮູ້ຈັກ ບໍ່ຮູ້ຈັກວ່າລາວຊື່ຫຍັງພີ່ນ້ອງເອີຍເນາະ ບໍ່ຮູ້ຈັກ ແລະກະເບີໂທນີ້ເນາະພີ່ນ້ອງເອີຍເນາະ ຕຸສິດກໍໄລ່ຫາຢູ່ເດ້ ບັດໂທໄປພັດປິດເຄື່ອງພີ່ນ້ອງເອີຍເນາະ. ມັນມີສອງກໍລະນີຄືຕຸສິດເວົ້ານີ້ພີ່ນ້ອງ ໜຶ່ງ ອາດຊິອານ້ອງແດງນັ້ນບໍ່ໄດ້ເປັນຄືອັນຜູ້ໂທມາເວົ້າ ແຕ່ອາດຊິແບບວ່າຜິດກັນກັບອາວກັບອານ້ອງແດງຕ່າງຫາກ ເຮົາກໍບໍ່ຈັກດອກເນາະ. ແຕ່ວ່າເພິ່ນໂທມານັ້ນ ຄືຕຸສິດເວົ້ານີ້ ຕຸສິດບໍ່ໄດ້ ຄືອາວອາລາວ ຕຸສິດກໍຟັງ ທາງໃດກໍຟັງນະ ວ່າຊັ້ນຊະເນາະ. ດຽວຊິໂທຫາອາວອານ້ອງແດງກ່ອນ ເພາະວ່າເພິ່ນໂທມາແລ້ວກໍຊິໂທວ່າເປັນຈັ່ງໃດເນາະ ຄືວ່າເຫັນບ່າວວຽງກໍໄປເນາະ. ແລະຕຸສິດຈະຂໍ ຖືວ່າຈັ່ງໃດພີ່ນ້ອງ ຄື FC ຄືມີຜູ້ຫຼັກຜູ້ໃຫຍ່ສົ່ງຂໍ້ຄວາມມານີ້ ຢາກໃຫ້ເຂົ້າໄປຫາ ເຂົ້າໄປຊ່ອຍອີ່ຫຍັງນ້ອງແດງ ຄືຕຸສິດບອກເລີຍວ່າ ຕຸສິດຂໍຍຸຕິຢູ່ນີ້ເດີພີ່ນ້ອງເດີ ຈະບໍ່ຂໍຫຍຸ້ງກ່ຽວກັບນ້ອງແດງ ມີແຕ່ຊິຂໍເບິ່ງຫ່າງໆ ພີ່ນ້ອງເອີຍເນາະ. ແຕ່ໃຫ້ໄປຫຍຸ້ງວຸ່ນວາຍຈະບໍ່ໄດ້ເຂົ້າໄປທຸກຄົນເນາະ. ເພາະວ່າຈະມອບໃຫ້ອາວໃຫ້ອາລາວລຽບຮ້ອຍ ມອບໃຫ້ເບິດແຫຼະເນາະ ແລ້ວແຕ່ລາວຊິເຮັດ ລາວຊິບໍລິຫານເອົາ ລາວຊິຂາຍເມືອຊື້ດິນຊື້ດອນຢູ່ພຸ້ນ ກະສຸດແລ້ວແຕ່ລາວເນາະ ມອບໃຫ້ລາວເລີຍເດ້ພີ່ນ້ອງ. ຕຸສິດກະໄດ້ໂທຫານາຍບ້ານບ້ານໂນນຍາງເນາະ ກະເວົ້າກະລົມກັນຫຼິ້ນ ກະເຫັນດີ ຕຸສິດກັບພໍ່ບ້ານໂນນຍາງນະ ກະສຸດແລ້ວແຕ່ເນາະ ເຮົາບໍ່ແມ່ນພີ່ນ້ອງເຂົາ ພີ່ນ້ອງເອີຍເນາະ ເຮົາບໍ່ແມ່ນພີ່ນ້ອງ ແລະ ບັດນີ້ນີ້ຄືຊິດີຊິຊົ່ວກະບໍ່ຂໍຕັດສິນໃຜທັງນັ້ນ ບໍ່ຂໍເວົ້າ ມີແຕ່ວ່າໃຫ້ເວລາເປັນເຄື່ອງພິສູດເນາະ. ບາງທີຄືນ້ອງແດງລາວເວົ້າ ລາວຢູ່ພຸ້ນລາວກະມີຄວາມສຸກເນາະ ກະຖ້າວ່າບ່າວຍາຢາກຊ່ອຍນາງແດງ ຫຼືວ່າບ່າວຍາຄິດວ່າຜູ້ໃດເປັນຈັ່ງໃດ ກະບ່າວຍາເປັນຄົນຜູກ ກະໃຫ້ບ່າວຍາເປັນຄົນແກ້ເອງເດ້ພີ່ນ້ອງເນາະ ເພາະວ່າທາງເຮົານີ້ ທາງຕຸສິດນີ້ ບໍ່ໄດ້ໄປຮັບຮູ້ນຳຕອນທີ່ກິນດອງແຕ່ງງານແມ່ນຫຍັງ ຟັງອາວຟັງອາເວົ້າກະຄືໄປທາງອາວທາງອາເດ້ ບັດຟັງທາງບ່າວຍາເວົ້າກະ ມັນສອງກ້ຳສອງຝ່າຍພີ່ນ້ອງ. ເພາະສະນັ້ນ ຕຸສິດຈະບໍ່ຂໍຫຍຸ້ງກ່ຽວດີກວ່າເນາະ ໃຫ້ເພິ່ນຈັດການກັນເອງ ຄືອາວອາເວົ້າແຫຼະ ຖ້າວ່າບ່າວຍານັ້ນເຮັດໄດ້ຄືເວົ້າ ມາເອົານາງແດງແລ້ວໄປຢູ່ນຳກັນ ຊິຢູ່ບ້ານໂນນຍາງ ລາວກໍບໍ່ຫ້າມ ອາວອານະ ແຕ່ວ່າພັດໃຫ້ເອົາອອກມາຕອນນີ້ ນ້ອງແດງຊິຢູ່ນຳໃຜ ກໍແມ່ນຄວາມລາວເດ້ ລາວກໍເປັນຫ່ວງເດ້ພີ່ນ້ອງເອີຍເນາະ. ດຽວຊິລອງໂທຫາອາວກັບອາລາວກ່ອນເນາະ ວ່າຈັ່ງໃດຫັ້ນນະພີ່ນ້ອງ ເບິ່ງເດີ ເບີໂຕໃດເດ້ບາດນີ້ເນາະ ເບີ ແປັບໜຶ່ງເດີພີ່ນ້ອງເດີເນາະ ເບິ່ງໂທກ່ອນ. ເພິ່ນນອນແລ້ວບໍ່ເນາະ? ອາໂລ ອານ້ອງແດງບໍ່? ແມ່ນ. ໂອ້ຍ ຫາກະມາແຕ່ມຸກເດີ ຫາກະຮອດກີ້ນີ້ ຢ້ານວ່ານອນປະແຫຼະຊະດອກ. ຮາໂລ ໄດ້ຍິນບໍ່? ໄດ້ຍິນຢູ່. ໂອ້ ສະບາຍດີບໍ່? ສະບາຍຢູ່ ກໍບໍ່ສະບາຍປານໃດ. ເອົາເນາະ ດຽວຂໍອະນຸຍາດເວົ້າກັນ ດຽວອັນນີ້ກໍອັດຄລິບຢູ່ເດີ ຢ້ານວ່າບໍ່ບອກຫັ້ນນະ. ແມ່ນ. ອັດຄລິບຢູ່ ເປັນໄດ ບ່າວວຽງໄປຫາບໍ່? ແມ່ນ. ດຽວຂ້ອຍຊິຂໍເວົ້າກ່ອນເດີ ຂ້ອຍຊິຂໍເວົ້າກ່ອນ ໃນມຸມຂອງຂ້ອຍ ໂດຍ ທີ່ອັນ ຕັ້ງແຕ່ທີແລກເນາະ ກະເຮົາກະເວົ້າລົມກັນ ກະຄືສຳລັບນ້ອງແດງນະ ກະຝາກໄວ້ນຳຊຸມເຈົ້າແລ້ວ. ແມ່ນ. ຄອບຄົວທັງພີ່ນ້ອງທັງແມ່ລາວນີ້ກະຮັບຮູ້ນຳກັນເບິດເນາະ ຊຸມເຮົາລົມກັນນະ. ແມ່ນ. ພໍ່ບ້ານກະນັ່ງນຳກັນເນາະ ພໍ່ບ້ານໜູເນາະ. ແມ່ນ. ມື້ທີ່ວ່າມອບໃຫ້ເນາະ ທຸກຄົນເນາະ ທຸກຄົນກໍເຫັນ ແລະ ບັດນີ້ນີ້ ຂ້ອຍກັບພໍ່ບ້ານໜູ ກັບນາຍບ້ານແມ່ນຫຍັງນີ້ ຊຸມຂ້ອຍກໍລົມກັນແລ້ວ ກໍເລີຍລົມກັນ ກໍຮັບຮູ້ເບິດ ເຈົ້າກໍບໍ່ໄດ້ປິດບັງເລື່ອງຊິຂາຍນາເນາະ ເອົາປະເດັນຂາຍນານີ້ເນາະ ນ້ອງແດງເນາະ. ແມ່ນ. ແລະ ບໍ່ໃຫ້ອາວອານີ້ຄຶດເດີ ໃສ່ຊຸມຂ້ອຍກັບນາຍບ້ານນີ້ ແມ່ນຊຸມຂ້ອຍນັ້ນບໍ່ໄດ້ຫ້າມ ບໍ່ໄດ້ຫຍັງ ແລ້ວແຕ່ອາວອາຄິດວ່າຊິຂາຍຢູ່ນີ້ ຊິຂາຍຢູ່ນີ້ ແລ້ວໄປຊື້ຢູ່ພຸ້ນ ແລ້ວແຕ່ບໍລິຫານເອົາເດີ ຊຸມຂ້ອຍບໍ່ໄດ້ຫ້າມ ບໍ່ໄດ້ວ່າຊິໄປຫ້າມໄປຫ່ວງ ສ່ວນເລື່ອງຂອງຜົວລາວ ຂອງບ່າວຍານັ້ນເດີ ທີ່ຂ້ອຍເຮັດຄລິບລົງນັ້ນ ຄືຂ້ອຍເຮັດໃນມຸມອັນລາວທີ່ລາວຢາກອະທິບາຍໃນສ່ວນຂອງລາວຊື່ໆເດີ ແບບດຽວກັບສ່ວນຂອງເຈົ້າອະທິບາຍ ໄດ້ຍິນເນາະ. ມັນບໍ່ແມ່ນຄວາມຜິດຂອງເຈົ້າ ບໍ່ແມ່ນຄວາມຜິດຂອງໃຜດອກ. ໂດຍ ແລະ ດຽວຟັງຂ້ອຍອະທິບາຍສູ່ຟັງອີກກ່ອນ ແລະ ຄືເຮົາເວົ້າຫັ້ນແຫຼະ ກັບອີກຢ່າງນະ ຄືເຮົາກັບພໍ່ບ້ານ ຫຼືວ່າຄົນອື່ນນີ້ບໍ່ແມ່ນພີ່ນ້ອງ ບໍ່ແມ່ນພີ່ນ້ອງນ້ອງແດງ ສຸດທ້າຍສຸດຂາດກໍມອບໃຫ້ເຈົ້າ ໃຫ້ເຈົ້າເບິ່ງເຈົ້າແຍງລາວເນາະ ໃຫ້ເຈົ້າເບິ່ງເຈົ້າແຍງນ້ອງແດງ ມີນີ້ແຫຼະ ມີແຕ່ເຮົາ ຄືເຮົາເວົ້ານີ້ວ່າ ຂ້ອຍນະກັບນາຍບ້ານນີ້ ເຮົານີ້ບໍ່ໄດ້ຕັດສິນວ່າເຈົ້າຊົ່ວເຈົ້າບໍ່ດີ ຍັງບໍ່ໄດ້ຕັດສິນ ໃຫ້ເວລາເປັນເຄື່ອງພິສູດດີກວ່າເນາະ. ແມ່ນ. ເດີ ຟັງນຳກັນເດີ ຢ້ານວ່າມີຜູ້ໃດຈັ່ງໃດວ່າຂ້ອຍນີ້ຊິໄປໃສ່ຮ້າຍປ້າຍສີເຈົ້າ ບໍ່ມີເດີເນາະ ບໍ່ມີ ມີແຕ່ຂ້ອຍນະເປັນຄົນກາງ ແລະຢາກໃຫ້ລົມກັນ ຄືອັນລົມກັນແລ້ວບໍ່ກັບຜົວລາວ ດຽວນີ້ນະ? ລາວບໍ່ລົມນະ ລາວຕັດອອກໂລດນະ ລາວບໍ່ຮັບຜິດຊອບຫຍັງດອກ ລາວບໍ່ລົມ. ລາວເວົ້າງ່າຍໆວ່າລາວຄືວ່າລາວເມື່ອຍແລ້ວ ລາວຄືຈັ່ງວ່າລາວຖິ້ມ ລາວເສຍເງິນເສຍຄຳຫຼາຍແລ້ວ ລາວວ່າລາວບໍ່ເບິ່ງໃຫ້ ເທົ່າໃດກໍບໍ່ພໍ. ຄືລາວເວົ້າວ່າເອົາກິນຫັ້ນແຫຼະ. ກໍຄືໄດ້ຍິນໃນຄລິບລາວສົ່ງມາຫາຫັ້ນແຫຼະເນາະ ຂ້ອຍກໍບໍ່ໄດ້ປິດບັງ. ແມ່ນ. ລາວກໍເວົ້າວ່າຄົນພວກນີ້ບໍ່ຢາກລົມນຳພວກນີ້ ລາວກໍເວົ້າໄປໂລດເລີຍ ລາວກໍເວົ້າຕົງໂລດເດ້. ມີແຕ່ແນວນີ້ເດີ ອາວກັບອາເດີ ອັນເຮົາໄດ້ປຶກສາກັນກັບນາຍບ້ານ ອັນນີ້ເຮົາຊິເວົ້າສູ່ຟັງເດີ. ໂດຍໆ. ຖ້າວ່າ ຄືເຮົາເວົ້າຫັ້ນແຫຼະ ຖ້າວ່າເຮົາ ເຈົ້ານີ້ ສົມມຸດວ່າຄືມື້ມາຂາຍ ຄຳວ່າຂາຍອີ່ຫຼີຫັ້ນນະ ຄຳວ່າຂາຍອີ່ຫຼີນະ ບໍ່ເຮັດຄືອັນ ຄືເຈົ້າເວົ້າວ່າຜົວລາວມາແລ້ວບໍ່ໃຫ້ຖ່າຍຄລິບຫັ້ນນະ. ຄືຜົວລາວມາແລ້ວບໍ່ໃຫ້ຖ່າຍຄລິບນະ. ອ້າວ ຂ້ອຍບໍ່ໄດ້ຫ້າມເດ້ ຜົວລາວເອງເດ້. ແລ້ວມັນຊິສະແດງວ່າມັນແບບວ່າ ເຂົາແຮ່ງຄິດໃສ່ວ່າ ເອົ້າ ຖ້າ ອັນນີ້ສົມມຸດເນາະ ເຮົາເວົ້າອະນາຄົດ ຄັນເຮົາໄດ້ຂາຍຫັ້ນນະ ສົມມຸດວ່າມື້ຂາຍຫັ້ນນະ ເຈົ້າກໍໂທມາບອກກໍໄດ້ ໂທບອກໃຜກໍໄດ້ ບ່າວວຽງບໍເດີ ຊິຂາຍເດີ ນານ້ອງແດງ ມາເບິ່ງນຳເດີ ຄັນຢາກເບິ່ງ ເພື່ອສະແດງຄວາມບໍລິສຸດໃຈ ເພາະວ່າ ແມ່ນໆໆ ຄື FC ນີ້ກໍຄິດຕ່າງໆນານາ ຫຼາຍຄົນຄິດ ແຕ່ວ່າເຮົາຫ້າມເຂົາບໍ່ໄດ້ຄວາມຄິດ ແມ່ນບໍ່ແລະ? ແມ່ນ. ແຕ່ມີແຕ່ ເອົາມາຂາຍປຶບແຫຼະ ບັດໄປຊື້ແລ້ວກະໃຫ້ຖ່າຍໃຫ້ເບິ່ງ ເອົາໃຫ້ເບິ່ງວ່າໃສ່ຊື່ນ້ອງແດງ. ຄືອັນນີ້ເພິ່ນຖາມມານີ້ ຂາຍນີ້ແມ່ນອາວກັບອານີ້ກະໃສ່ຊື່ນ້ອງແດງແລ້ວຫວາ ຄັນຂາຍໄປນີ້? ເອົາ ກະໃສ່ຊື່ລາວນະລະ. ສຳມະໂນຄົວເດ້ ຍ້າຍໄປແລ້ວບໍ່? ສຳມະໂນຄົວລາວຍ້າຍໄປແລ້ວບໍ່? ຍ້າຍແລ້ວ. ຍ້າຍຮຽບຮ້ອຍເນາະ. ໂດຍ. ແຍກອອກຈາກກັບຍາຍຈອນຮຽບຮ້ອຍ ແຕ່ປີກາຍນີ້ບໍ່? ແມ່ນ. ຄືເຮົາບໍ່ໄດ້ຫ້າມເດີ ອັນນີ້ເດີ ເຮົາບໍ່ໄດ້ຫ້າມ ມີແຕ່ແນະນຳກັນ ແລ້ວກະຄືເຮົາເວົ້າຫັ້ນແຫຼະ ມີແຕ່ຂໍພາວະນາ ມີແຕ່ເວລາພິສູດ ແລ້ວກະບໍ່ໃຫ້ ຂໍບໍ່ໃຫ້ເປັນຄືຫຼາຍໆຄົນເວົ້າໃຫ້ເຈົ້າ ຄິດໃຫ້ເຈົ້າຫັ້ນແຫຼະ ເຮົາກໍໄດ້. ແມ່ນ. ຈັກຊິເປັນແນວໃດເນາະ. ແມ່ນ. ຂ້ອຍກໍບໍ່ໄດ້ເວົ້າເດ້ວ່າຕູ້ຊິດເວົ້າວ່າຂ້ອຍບໍ່ດີ ເວົ້າວ່າ FC ຫັ້ນແຫຼະ ມອງຂ້ອຍໃນແງ່ນັ້ນແງ່ນີ້ຫັ້ນນະ. ຂ້ອຍກໍອ່ານຄອມເມັນຢູ່ດອກ ທີ່ເຂົາລົງໄປຫັ້ນ ບໍ່ແມ່ນວ່າ ໂອ້ ບ່າວຊິດນີ້ບໍ່ດີຊັ້ນຊີ້ ບໍ່ໄດ້ຕິເຈົ້າເດີ ຂ້ອຍກໍໄດ້ ແບບຂ້ອຍອະທິບາຍໃຫ້ FC ຟັງຫັ້ນເດ້ ເຂົາບໍ່ເຂົ້າໃຈ ແລ້ວຂ້ອຍກໍເວົ້າໃຫ້ຟັງ. ໂດຍ ໂດຍ. ບໍ່ແມ່ນວ່າ ໂອ້ ພໍ່ບ້ານແນວນັ້ນແນວນີ້ດອກ ບໍ່ແມ່ນ. ທີ່ໃຫ້ມາຢູ່ກໍຍ້ອນວ່າຮັກວ່າແພງລູກຫຼານຫັ້ນແຫຼະ ເຈົ້າກໍຈັ່ງໃຫ້ມາ ຂ້ອຍກໍຈະເອົາ. ແມ່ນ. ບໍ່ຈັກວ່າຊິເພິ່ງໃຜ ບໍ່ຈັກວ່າຊິເພິ່ງໃຜຫັ້ນແຫຼະ ຈັກຊິວ່າຈັ່ງໃດ. ແມ່ນ ເຈົ້າກໍຊ່ອຍໃນທາງທີ່ດີ ບໍ່ແມ່ນວ່າຊິຊ່ອຍມາ ກໍຊິຊ່ອຍມາທາງຜິດ ກໍຫວັງວ່າອາວອາຊິຮັກຊິແພງຫັ້ນແຫຼ້ວເນາະ. ແມ່ນ ແມ່ນ ແມ່ນ. ບໍ່ຄິດວ່າຄົນອື່ນນະຊິເບິ່ງວ່າຂ້ອຍນະເປັນຄົນຮ້າຍຫັ້ນນະ. ເຂົາເວົ້າວ່າໜີປາກ ໜີເສືອພໍ້ແຂ້ເດ້. ຫັ້ນແຫຼະ ຂ້ອຍຜູ້ໄປຊ່ອຍ ຂ້ອຍກໍຍັງເກົາຫົວດຽວນີ້ນະ ວ່າເປັນ ເຜີໆກໍມີບາງຄອມເມັນວ່າເປັນຍ້ອນຂ້ອຍນີ້ແຫຼະ ວ່າໃຫ້ໄປຢູ່ພຸ້ນ ເພາະວ່າ ອ້າວ ຂ້ອຍກໍ ແມ່ນ ເຖິງນາຍບ້ານ ຢູ່ພີ້ກະ ຂ້ອຍຍັງບໍ່ໄດ້ປອກລອກຫຍັງລາວໃດ ບໍ່ໄດ້ກິນຫຍັງສ່ວນໃດຂອງໃຜໃດ. ຂ້ອຍກໍບໍ່ຢາກ ຂ້ອຍບໍ່ຢາກຕັດສິນ ເພາະວ່າຂ້ອຍກໍຟັງຈາກປາກແດງເອງກໍເວົ້າວ່າແນວນີ້ ພີ່ນ້ອງ ຄືຟັງນຳກັນນັ້ນແຫຼະ. ແດງກໍວ່າລາວກໍມີຄວາມສຸກດີຢູ່ພຸ້ນ ລາວກໍວ່າລາວມີຄວາມສຸກດີ ຊ່ອຍແບບໃດລາວກໍບໍ່ໄດ້ຢາກມາ ຊິຊ່ອຍຫຍັງລາວ. ຊິມາຊ່ອຍເອົາແບບໃດ? ຄັນວ່າລາວຢາກມາ ລາວບໍ່ຫານເວົ້າຫານປາກ. ຂ້ອຍ ແມ່ນ ເອີ ເຮົາຢາກເມືອເອົາ ອາເອີຍ ເວົ້າກັນດີໆ ເຂົາກໍມາສົ່ງ. ຄຳວ່າຊິກິນຢາຕ່າງຄົນໄຂ້ ກໍມັນກໍຈັກຊິແນວໃດ ພີ່ນ້ອງເອີຍເນາະ ບໍ່ຈັກຄວາມວ່າ ແມ່ນ ແລ້ວຂ້ອຍອະທິບາຍແລ້ວນີ້ ຖ້າຫາກວ່າ ອັນນີ້ເນາະ ອັນນີ້ເວົ້າຊິວ່າເປັນກາງທີ່ສຸດເດີ ຖ້າຫາກວ່າ ຖ້າຜົວລາວເນາະ ຄິດວ່າຢາກໃຫ້ນ້ອງແດງອອກເຮືອນ ຫຼືວ່າຢູ່ນຳລາວເນາະ ຢາກອອກເຮືອນບໍ່ ຢູ່ບ້ານໂນນຍາງບໍ່ ແມ່ນ ແມ່ນຜົວລາວກໍຕ້ອງໄດ້ມາຢູ່ນຳຢູ່ພີ້ ມາຢູ່ນຳ ຫຼືວ່າມາລົມນຳ ມາລົມນຳອາວອາດີໆ ບໍ່ແມ່ນວ່າ ເອີ ບໍ່ຢາກລົມນຳພວກນີ້ ລາວເວົ້າວ່າພວກໂລດ ແລ້ວກໍວ່າຕຸຂ້ອຍນີ້ບໍ່ມີມາລະຍາດ ຂ້ອຍ ເພິ່ນອາຍຸຫຼາຍແລ້ວ ຢາກໃຫ້ເອີ້ນແບບວ່າ ບໍ່ຢາກເຄົາລົບແບບພໍ່ເຖົ້າແມ່ເຖົ້າ ລາວວ່າລາວເຖົ້າລາວແກ່ ເຈົ້າຊິຫົວຫງອກສາມເທື່ອ ກະເຈົ້າມາເອົາລູກຫຼານເຂົາ ແມ່ນບໍ່ລະ? ເຈົ້າກໍຕ້ອງເອີ້ນໄປຕາມນັ້ນ ຊິວ່າຂ້ອຍບໍ່ມີມາລະຍາດ ກໍນັບຖື ນັບຖືກັນ ເອີ້ນລຸງເອີ້ນປ້າແຫຼະເນາະ. ແມ່ນ ເຈົ້າຈະເອີ້ນໄດ້ເຈົ້າກໍເອີ້ນ ຫາກວ່າລາວວ່າລາວໃຫຍ່ກວ່າ ບ່າວຍົວນີ້ ບໍ່ມີມາລະຍາດ. ບ່າວຍົວນີ້ເປັນອ້າຍບໍ່? ອັນທີ່ແທ້ຈິງເປັນອ້າຍບໍ່ ຫຼືເປັນນ້າບ່າວ? ຈັກຊິເອີ້ນຈັ່ງໃດຂ້ອຍກໍບໍ່ຮູ້ ແຕ່ວ່າພໍ່ນ້ອງແດງນັ້ນເປັນນ້ອງແມ່. ອໍ ລູກອ້າຍ ລູກເອື້ອຍລູກນ້ອງ ເປັນອ້າຍ ເວົ້າຊັ້ນຊະ ເປັນອ້າຍ ໃຫ້ລາວເອີ້ນລຸງ ລາວເອີ້ນລຸງເອີ້ນປ້າ ເດີເນາະ. ລາວຢາກເອີ້ນຫຍັງກະແລ້ວແຕ່ຫັ້ນນະ ແຕ່ລາວເວົ້າວ່າຂ້ອຍນີ້ບໍ່ມີມາລະຍາດ. ໂຕນີ້ແຫຼະ ປະເດັນໂຕນີ້ລາວກໍເວົ້າມານີ້ແຫຼະ ຈັ່ງວ່າ ຕາມບ້ານເຮົານັ້ນກະເອີ້ນຕາມທຳມະດາ ແຕ່ວ່າຈັ່ງເຈົ້າຊິເຖົ້າຊິແກ່ ເຈົ້າຊິ 120 ຂ້ອຍ 15 ປີກະ ເຈົ້າມາເອົາລູກຫຼານເຂົາແມ່ນບໍ່ລະ? ແມ່ນໆໆ ອັນນີ້ມັນຮີດຄອງເນາະ ອັນນີ້ກໍແມ່ນຢູ່ ພີ່ນ້ອງເອີຍເນາະ ຮີດຄອງ ເຮົາຊິອາຍຸຫຼາຍ ເຮົາສົມມຸດວ່າເຮົາໄປເອົານ້ອງເພິ່ນ ເຮົາກໍຕ້ອງເອີ້ນເພິ່ນເອື້ອຍເພິ່ນອ້າຍຫັ້ນນະ. ແມ່ນ ແບບນັ້ນ ເຈົ້າມາເອົາລູກຫຼານເຂົາເດ້. ແບບຄືວ່າຂ້ອຍນີ້ບໍ່ມີມາລະຍາດ ເພິ່ນວ່າ ອ້າວ ເຈົ້າແມ່ນ ເຈົ້າອາຍຸຫຼາຍກໍເຈົ້າມາເອົາລູກຫຼານເພິ່ນ. ມີແຕ່ຈັກຊິວ່າຈັ່ງໃດເນາະ ຄັນວ່າຊິໃຫ້ລົມກັນກໍບໍ່ລົມເດນີ້ຕິ ລາວກໍບໍ່ລົມບໍ່ ລາວບໍ່ຮັບບໍ່ ລາວໂທຫາ ລາວບໍ່ລົມນະ ລາວເວົ້າ ລາວຕັດອອກໂລດ ໃຫ້ເຂົາຊະນະຊະຫຍັງນະ ເຫັນຄລິບ ໃຜກໍເຫັນຫຼາຍໆຄົນ ແຕ່ທີ່ລາວເວົ້ານະ ເຫັນບໍ່ ຄືນ້ອງແດງເວົ້າວ່າຂ້ອຍກັກຂັງໄປຫຼິ້ນໃສກໍບໍ່ໄດ້ ລົດກໍບໍ່ໃຫ້ຂຶ້ນ ນາງແດງນະຂຶ້ນໄປຕະຫຼາດຕະລີ ໄປໃສກໍໄປ ຢາກໄປຫຼິ້ນໄປທ່ຽວ ລາວໄປຮອດຊຸຍພຸ້ນ ຫາກລາວບໍ່ໄດ້ຂັບ ລາວນັ່ງຊ້ອນທ້າຍ ລາວຂັບບໍ່ເປັນ ຄິດເບິ່ງຫັ້ນແຫຼະ. ຈັກຊິວ່າແນວໃດເນາະ ຜູ້ໜຶ່ງກໍເວົ້າແນວໜຶ່ງ ຟັງຜູ້ໜຶ່ງ ຜູ້ໜຶ່ງກໍເວົ້າແນວໜຶ່ງ ໄປທ່ຽວກໍເວົ້າວ່າບໍ່ໃຫ້ໄປ ຢ້ານໄປຫາແຕ່ຜູ້ບ່າວ ແຕ່ກີ້ກໍລາວໄປໄດ້ ໄປຫຼິ້ນຊຸຍກັບນ້ອງຂ້ອຍກໍໄປ. ໃຜອັນຢ້ານໄປຫາຜູ້ບ່າວນະ? ເອົ້າ ກໍເພາະຜົວນ້ອງແດງຫັ້ນແຫຼະ ເວົ້າວ່າບໍ່ໃຫ້ໄປຫຼິ້ນ ໄປໃສກໍບໍ່ໃຫ້ໄປ ໄປໃສກໍໃຫ້ໄປກັບອາວກັບອາ ຈັ່ງຊິໄວ້ໃຈ. ແຕ່ງໂຕກໍບໍ່ໃຫ້ແຕ່ງ ໃສ່ແປ້ງນ້ຳແດງກໍບໍ່ໃຫ້. ບາດນີ້ລາວເວົ້າວ່າ ຊຸເຈົ້ານີ້ກັກຂັງໜ່ວງໜ່ຽວ ບໍ່ໃຫ້ໄປໃສເດ້ ລາວເວົ້າ. ນັ້ນແລ້ວ ບາດນີ້ມັນນ້ອງແດງລາວພັດໄປໄດ໋ ໄປຕະຫຼາດຕະຫຼີ ໄປຫຼິ້ນບຸນຫຼິ້ນຫຍັງລາວກໍໄປ. ດຽວນີ້ນີ້ ຂ້ອຍກໍປຶກສາຫຼາຍຄົນແຫຼະ ກັບຜູ້ຫຼັກຜູ້ໃຫຍ່ ແລ້ວກໍກັບເທິງນາຍບ້ານ ພໍ່ບ້ານໜູຫັ້ນແຫຼະ. ໂດຍ ໂດຍ. ກໍມີແຕ່ບໍ່ໄດ້ວ່າຫຍັງໃດພີ່ນ້ອງ ມີແຕ່ກໍມອບໃຫ້ອາວກັບອາລາວ ແລ້ວແຕ່ຊິຂາຍຊິຫຍັງກໍແລ້ວແຕ່ ບໍ່ ເມື່ອມັນເຈັບຫົວເດ້ ວ່າໄປຟັງຜູ້ໜຶ່ງກໍເວົ້າແນວໜຶ່ງ ແມ່ນໆ ໄປຟັງຜູ້ໜຶ່ງກໍເວົ້າແນວໜຶ່ງ ມີຜູ້ໜຶ່ງກໍໂທມາກໍເວົ້າແນວໜຶ່ງອີກ ໂອ້ຍເນາະ. ບາດນີ້ກໍຊິປະເດີ ກໍຊິມອບໃຫ້ຊຸເຈົ້ານະ ເພາະວ່າໃນນີ້ເນາະ ທຸກຄົນຟັງນຳກັນເດີ FC ເດີ ຍ້ອນວ່ານ້ອງແດງນີ້ ລາວກໍຢືນຢັນວ່າລາວມີຄວາມສຸກດີ ລາວຢູ່ກັບອາວກັບອາລາວ ບໍ່ໄດ້ຖືກບັງຄັບອີ່ຫຍັງ ລາວມີຄວາມສຸກ ລາວບໍ່ຢາກກັບມາຢູ່ບ້ານໂນນຍາງ ລາວຢາກຂາຍເນາະ ລາວຢາກຂາຍ ນີ້ເຈົ້າຂອງເນາະ ລາວເປັນເຈົ້າຂອງ. ແມ່ນ ລາວຢາກຂາຍ ບໍ່ແມ່ນອາວອາຢາກຂາຍໃດ ບໍ່ໄດ້ບັງຄັບເນາະ ອາວອານີ້ບໍ່ໄດ້ບັງຄັບ ບໍ່ໄດ້ຕົວະໄດ້ຍົວະ ລາວຢາກຂາຍເອງລາວ. ບໍ່ໄດ້ຕົວະ ບໍ່ໄດ້ເວົ້າວ່າຂາຍເດີຊັ້ນຊີ້ ບໍ່ໄດ້ເວົ້າ ແລ້ວແຕ່ຫຼານ. ແລະ ສົມມຸດວ່າມື້ເຮົາຊິຂາຍນີ້ ມື້ຊິຂາຍ ແລ້ວກໍມື້ຊິຊື້ນີ້ ກໍຊິ ຊິບອກໃຜໄປເບິ່ງນຳຢູ່ບໍ່? ຍັງໃຫ້ຖ່າຍບໍ່ຢູທູບ? ສົມມຸດວ່າຂ້ອຍບໍ່ໄປ ຢາກຖ່າຍກໍຖ່າຍ ມາຖ່າຍໂລດ ຕອນຊື້ຕອນຂາຍກໍມາຖ່າຍໂລດ ຄັນໄດ້ມີຜູ້ມາຊື້. ເຮົານັ້ນຢາກແນະນຳແບບນີ້ແຫຼະ ຢາກໃຫ້ຢູທູບນັ້ນຖ່າຍໂລດ ເພື່ອຄວາມບໍລິສຸດໃຈ ເພື່ອວ່າຖຽງກັນໄປຖຽງກັນມາກໍບໍ່ຈົບ ມີແຕ່ການກະທຳນະ ໃຫ້ອາວກັບອານີ້ເຮັດໃຫ້ຫຼາຍໆຄົນເຫັນ ເຮັດວ່າອາວອານີ້ບໍ່ໄດ້ມີເຈດຕະນາທີ່ຊິຢາກໄດ້ຂອງນ້ອງແດງ ພຽງແຕ່ວ່າຂາຍແລ້ວໄປຊື້ຢູ່ພຸ້ນ ກໍເຮັດຕາມທີ່ເຈົ້າເວົ້າ ແລ້ວກໍໃຫ້ເບິ່ງວ່າຂຽນຊື່ໃສ່ຊື່ໃຜເນາະ ກໍໃຫ້ເອັຟຊີ ໃຫ້ອັນຢູທູບບອກ ຄຳວ່າຂ້ອຍບໍ່ໄປ ກໍໃຫ້ບ່າວວຽງຖ່າຍໃຫ້ເຫັນ ຊື່ນ້ອງແດງຄັກແນ່ ຄືຕອນເຮົາຊື້ຕອນນັ້ນນັ້ນແຫຼະ ເວົ້າຊັ້ນຊະ ເວົ້າຢູ່ວ່າ ຕອນເຮົາຊື້ທີແລກນັ້ນ. ໂດຍ ຄືວ່າຫັ້ນເຂົາກໍເວົ້າວ່າປອກລອກວ່າກິນ ເຂົາວ່າກິນໄດ້ໄປ ຂາຍນາແສນນັ້ນຫ້າ ມາຊື້ຢູ່ພີ້ 140,000 ເຫຼືອຫັ້ນກໍໃຫ້ພໍ່ບ້ານເພິ່ນທັງສອງຝ່າຍເດ້ ມັນກໍເບິດແລ້ວເງິນຊ່ຳນັ້ນເນາະ. ແລະບັດນີ້ນີ້ ໃຫ້ແຈ້ງຄັກ ໆ ຂ້ອຍຢາກຖາມ ອັນນີ້ປະເດັນທີ່ຜົວລາວເນາະ ຜົວນ້ອງແດງນັ້ນ ລາວວ່າຝາກເງິນຝາກຄຳມານີ້ ແມ່ນໃສ່ຊື່ເຈົ້າບໍ່? ແມ່ນ ຝາກສຳມະໂນຄົວຂ້ອຍ ຂອງນ້ອງແດງນັ້ນ ມັນເປັນໃບຍົກຍ້າຍນະ ມັນຝາກບໍ່ໄດ້. ແມ່ນໆ ການທີ່ຊິຝາກເງິນນີ້ຕ້ອງຊື່ສຳມະໂນຄົວ ແລ້ວກໍໃຫ້ມັນຕົງກັນຄັກແນ່ ພີ່ນ້ອງເອີຍເນາະ. ແມ່ນ ຕ້ອງເອົາຂອງແທ້ ໃຫ້ມັນຖືກກັບຊື່ທີ່ຝາກມາແຕ່ເມກາ ແລ້ວກໍຜູ້ໄປຮັບນີ້ຕ້ອງໃຫ້ມັນຖືກກັນ ແລະເຈົ້ານີ້ຖ່າຍສຳມະໂນຄົວໃຫ້ຜົວລາວເນາະ ແລະໃສ່ຊື່ເຈົ້າ ແມ່ນບໍ່? ແມ່ນ ມັນອັນນັ້ນບໍ່ໄດ້ ເອົາໄປແລ້ວຂອງນ້ອງແດງນັ້ນ. ແລະເຈົ້ານີ້ເອົາສຳມະໂນຄົວເຈົ້ານີ້ໄປຍື່ນເອົາເງິນແຕ່ລະເທື່ອນະເນາະ. ແມ່ນໆ ແລະເອົາເງິນມານີ້ແມ່ນໃຫ້ນ້ອງແດງໂລດ. ເອົາໃຫ້ໂລດ ໃຫ້ເບິດ ລາງເທື່ອກໍໄປເອົານຳກັນ ໃຫ້ເບິດແຫຼະ ເຊັນອອກມາແລ້ວກໍລາວເປັນຄົນຮັບໂລດ. ນາງແດງເອົາແຫຼະ ຄືເຈົ້າເວົ້ານັ້ນ ແລ້ວແຕ່ນາງແດງໃຫ້ເຈົ້າ ແລ້ວເຈົ້າຈັ່ງເອົາ. ແມ່ນ ຄັນບໍ່ໃຫ້ລະຂ້ອຍບໍ່ເອົາ. ຂອງກິນຂອງຫຍ້ຳກໍຄັນຫຼານບໍ່ຊື້ກໍຂ້ອຍຊື້ ຄັນຊື້ມາລະຂ້ອຍກິນ. ບໍ່ໄດ້ປະຕິເສດ ຂອງຄົນຢູ່ນຳກັນ. ບໍ່ຕິ ອັນນັ້ນບໍ່ວ່າກັນດອກ ອັນນັ້ນຊິຊື້ຊີ້ນຊື້ລາບ ແນວຢູ່ນຳກັນເນາະ ເຮັດໄດ້ຊະ. ໂອ້ຍ ຜົວຝາກເງິນມາບາງເທື່ອກໍນາງແດງເນາະ ແມ່ນຫຍັງກໍ ໂອ້ຍ ຄົນ ຄືຮູ້ແຫຼະພີ່ນ້ອງ ຊື້ຫຍັງໄປໃຫ້ກໍກິນເບິດຄືແຕ່ເກົ່ານະ. ບາງທີໄດ້ເງິນກໍໄປຊື້ຊີ້ນຊື້ລາບກໍກິນນຳກັນນັ້ນແຫຼະເອີຍ. ກິນນຳກັນແຫຼະ ຂອງລາວເຮັດບໍ່ເປັນເນາະ ມີແຕ່ຂ້ອຍເຮັດ. ອັນນີ້ຂ້ອຍກະ ເຖິງຂ້ອຍຊິບໍ່ໄປ ຂ້ອຍກະຈັກຢູ່ດອກ ລາວບໍ່ໄດ້ເຮັດຫຍັງດອກ ໃນຢູ່ໃນກິນນະ. ແມ່ນ ລາວເຮັດຫຍັງບໍ່ເປັນ. ຄັນຊິເວົ້າວ່າກິນເງິນກິນຄຳນັ້ນ ຊິວ່າລັກໂລບນະ ມັນບໍ່ແມ່ນ ມີແຕ່ຢູ່ສູ່ກິນສູ່ກັນກິນຫັ້ນແຫຼະ. ຫຼານໃຫ້ຈັ່ງເອົາ. ແມ່ນ. ບາດນີ້ເຄື່ອງຂອງເດ້ ເພິ່ນຊັກນີ້ ຊັກເອງເພິ່ນບໍ່ ຫຼືເອົາອາຊັກໃຫ້? ລາວຊັກບໍ່ເປັນດອກ ມີແຕ່ລາວມາ ຄັນຍາມຂ້ອຍຊັກ ລາວກໍມາໃສ່ນຳ. ປານມີເຄື່ອງຊັກຜ້າບໍ່? ແມ່ນ ລາວຍາມ. ຢ້ານ ອັນຕະກີ້ຄືບໍ່ໄດ້ເຫັນບໍ່? ຕະກີ້ມີແລ້ວບໍ່? ຕະກີ້ແຕ່ໄປຕະກີ້ນະ. ກໍຊື້ຫວ່າງນີ້ແຫຼະ ຫວ່າງຜົວລາວຊິເມືອນີ້ ລາວຊື້. ຜົວມານີ້ແຫຼະ. ແລ້ວບັດນີ້ນີ້ເດີ ບ່າວສີສາ ລາວ ຜົວລາວນີ້ ຂ້ອຍ ອັນນີ້ຊະ ຂ້ອຍວິເຄາະວິໄຈ ແລະ ພິຈາລະນາເບິ່ງຫັ້ນນາ ອາດຊິນ້ອຍໃຈ ນ້ອຍໃຈວ່າ ອາວວ່າອານີ້ບໍ່ເຫັນຄວາມດີຂອງລາວຫັ້ນແຫຼະ ກັບເມຍນັ້ນ. ແມ່ນ. ອາດຊິນ້ອຍໃຈວ່າ ອັນເຮັດດີແລະ ອາວອານີ້ ຄືບໍ່ເວົ້າມາແດ່ ອັນຄວາມດີທີ່ຕອນມື້ເຮົາໂທຫາຫັ້ນນາ ມື້ຢູ່ ແມ່ນ ຢູ່ໄຮ່ນານັ້ນ. ອາວອາ ແລ້ວກໍເລີຍນ້ອຍໃຈ ເພິ່ນນ້ອຍໃຈຊຸເຈົ້າຫັ້ນແຫຼະ ຄວາມໝາຍດຽວນີ້ນັ້ນ. ແມ່ນ. ຄັນນ້ອຍໃຈຫຼືເສຍໃຈ ເຈົ້າຢາກປັບຄວາມເຂົ້າໃຈ ຄັນເຈົ້າຫວັງດີ ເຈົ້າຮັກລູກຮັກເມຍເຈົ້າ ຄືບໍ່ໂທມາຊະ? ຄືເວົ້າໄປທາງອື່ນ ເວົ້າໄປເລື້ອຍໆ ຄືບໍ່ມາປັບຄວາມເຂົ້າໃຈ? ຂ້ອຍກໍອະທິບາຍໃຫ້ຟັງຢູ່ເດ້ ຄັນຮັກຄັນແພງລູກເມຍ ບໍ່ໄດ້ຈີກໄດ້ແລ່ງ ເຈົ້າກໍມາເອົາເມຍເຈົ້າ. ບໍ່ເຄີຍກີດກັ້ນ ຂ້ອຍບໍ່ເຄີຍເວົ້າວ່າລາວບໍ່ດີ. ຂ້ອຍເວົ້າວ່າລາວນັ້ນມາຕົວະ ຕົວະເລື່ອງລົດ ຕົວະເລື່ອງວ່າຊິເຮັດນັ້ນເຮັດນີ້ໃຫ້ ແລ້ວມັນບໍ່ໄດ້ຕາມເປົ້າໝາຍ. ຄັນບໍ່ໄດ້ກໍບໍ່ເປັນຫຍັງ ເຈົ້າກໍວ່າ ເອີ ຂ້ອຍບໍ່ທັນມີ ຂ້ອຍບໍ່ໄດ້ເດີ ຂ້ອຍເວົ້າແທ້ ຂ້ອຍຍອມອີ່ຫຼີ ຂ້ອຍຂໍໂທດ ກໍມັນກໍຍັງດີເດ້ແຫຼະ. ດີກວ່າໄປເວົ້າວ່າ ເອີ ເຫັນນັ້ນລະເວົ້າວ່າ ອັນອວດອ້າງ ຄັນລວຍເປັນຫຍັງ ລູກເຈົ້າໄປຢູ່ເຮັດຫຍັງເມືອງໄທ ຄືບໍ່ມາຢູ່ເມືອງລາວ ເພິ່ນວ່າ ເຈົ້າຄືບໍ່ເຮັດເຮືອນເຈົ້າ ເຮືອນຈົນຊິລົ້ມທັບ ຂ້ອຍຊິເຮັດຫຍັງ ບໍ່ແມ່ນເຮືອນຂ້ອຍລາວ ບໍ່ແມ່ນອັນເຈົ້າຮັກເພກໍເຮັດເອງແຫຼະ ຊັ້ນຊີ້ຫັ້ນນາ ລາວເວົ້ານັ້ນນະ ລາວຄືເວົ້າໄປວ່າຊັ້ນນາ ເປັນຫຍັງຄືວ່າເວົ້າລາມໄປທົ່ວທີບ ຄືບໍ່ໂທມາປັບຄວາມເຂົ້າໃຈກັບເມຍ ຫັ້ນແຫຼະ ຜິດກໍຢ່າແລ້ວ ຂ້ອຍຜິດກັບລາວ ບັດລູກເມຍເຈົ້າບັດຊິໄປຜິດນຳ ຊິໄປຮ້າຍກັນ ຊິຮ້າຍເຮັດຫຍັງ? ເຮົາກໍເວົ້າແຕ່ຄລິບແລກຢູ່ວ່າ ທຸກຢ່າງນັ້ນ ຖ້າຜິດກັນແບບນີ້ນັ້ນ ສອງຄົນໃດ ຄອບຄົວໃດລົມກັນຈັ່ງເຂົ້າໃຈ. ແມ່ນ ແຕ່ລາວບໍ່ເຄີຍລົມເລີຍ ໂທລາວກໍບໍ່ຮັບ ຄັນເວົ້າໄປກໍເມື່ອຍ ລາວວ່າປວດຫົວ ບໍ່ຢາກເວົ້າ ຢາກນອນ. ແຕ່ບັດນີ້ນີ້ເລື່ອງເງິນນີ້ ອັນຝາກມາ ອັນແຕ່ລະເທື່ອນີ້ ເທື່ອລະ 200 ກໍມີ 300 ກໍມີນະ ແມ່ນບໍ່ ແຕ່ລະທິດນະ? ມັນບໍ່ແມ່ນດອກ ທີ່ລາວຝາກມາ 200 300 ກໍລາວຝາກມາງວດລົດ ຈ່າຍງວດລົດ. ໂອ້ ຈ່າຍງວດລົດ. ມັນມີໜ້ອຍດອກ ອັນທີ່ອັນເທື່ອລະ 200-300 ນັ້ນ ມີແຕ່ເທື່ອລະ 100 ເທື່ອລະ 50 ດອນ. ອັນຊື້ກິນນະບໍ່? ແມ່ນ. ແຕ່ວ່າທຸກອາທິດ ອັນມັນຫຼາຍແດ່ແຫຼະ ແມ່ນລາວຝາກສົ່ງງວດລົດ. ແຕ່ວ່າທຸກອາທິດບໍ່ ອັນຝາກມານະ? ໂອ້ຍ ສອງທິດ ບາງເທື່ອກໍສາມ ບໍ່ໄດ້ທຸກອາທິດອີ່ຫຼີດອກ. ກໍບໍ່ໄດ້ວ່າໃນຊິນຳໜີປານນັ້ນດອກ. ບັດນີ້ ແລ້ວ ນາງແດງເພິ່ນກໍສົ່ງ ເພິ່ນກໍໂທຫາຢູ່ບໍ່ລະ ຜົວເພິ່ນນະ? ບໍ່ຮູ້ນຳລາວເລີຍ ຈັກໂທບໍ່ໂທເລີຍ. ໂທມາແຕ່ລະເທື່ອກໍຂ້ອຍບໍ່ເຄີຍຮູ້ຈັກ ລາງເທື່ອລາວຂໍເງິນຂໍຫຍັງ ລາວໂອນມາ ກໍລາງເທື່ອຂ້ອຍສົ່ງຄລິບ ສົ່ງອັນບັນຊີມາ ຂ້ອຍກໍຕື່ນເອົາຊື່ ລາງເທື່ອ ເອົ້າ ນາງແດງຂໍເງິນ ຢ່າຂໍຫຼາຍ ເງິນຄຳ ຢ່າວົນວາຍເພິ່ນຫຼາຍລູກເອີຍ. ຈັ່ງຊີ້ກໍບໍ່ແມ່ນວ່າບໍ່ເຄີຍບອກ. ເຈົ້າກໍບອກຢູ່ເນາະ. ກໍບອກ ລາງເທື່ອຝາກມາ ຄັນລາວຝາກມາກໍໃຫ້ເອົາເຂົ້າບັນຊີໄວ້ຊະ ເທື່ອລະ 4-5 ແສນ ຖືວ່າເທື່ອລະລ້ານ ລາວກໍບໍ່ໄດ້ຍອມ ບໍ່ໄດ້ ລາວກໍເຮັດໜ້າບູດໜ້າໄຂ້. ເຮັດອັນກົ້ມລົງແລ້ວກໍບໍ່ປາກເລີຍ. ແມ່ນ ເທື່ອກົບຫົວແລ້ວກໍແລ້ວແຫຼະ. ສຸດແຕ່ບອກ ຄັນໄປເງິນລາວນຳໄປຕົກຢູ່ເທົ່ານັ້ນເທົ່ານີ້ ແມ່ນລາວບໍ່ພໍໃຈ. ໄປເຮັດແນວໃດບາດນີ້ ອັນເງິນມາແລ້ວກໍຊື້ກິນບໍ່ ຊື້ກັນຢ່າງດຽວ? ຊື້ກິນ ຊື້ເຂົ້າແປ້ງນ້ຳແດງ ຊື້ແພັບ ຊື້ບັດເຕີມເງິນ ຊຳມະປິຫັ້ນແຫຼະ ແລ້ວແຕ່ລາວຊິຈ່າຍແຫຼະ. ຍາມມາແລງ ຍາມລາວຍ່າງເຂົ້າເມືອໂລດ ຜົວລາວກໍຮູ້ ໄປຖາມຮອດໃນຮ້ານເຂົາພຸ້ນວ່າເມຍຂ້ອຍມາຊື້ແຕ່ລະມື້ ເຂົາກໍເວົ້າຮ້ານ ເທື່ອລະແສນ ເທື່ອລະແສນປາຍ ລາວເຂົ້າມາແຕ່ລະມື້ ຮ້ານເຂົາກໍບອກ ບໍ່ແມ່ນມາລາວຊິບໍ່ຮູ້ລາຍຈ່າຍຂອງເມຍ ລາວຮູ້. ລາວກໍຈົນໄປຮອດຮ້ານເຂົາພຸ້ນ ລາວຍ່າງເຂົ້າໄປນີ້ ຮ້ານນີ້ລາວໄປຊື້ນະ. ນີ້ເນາະ ມັນຫຼາຍແງ່ເດ້ພີ່ນ້ອງ ມັນຫຼາຍແງ່ເນາະ. ສຳລັບຄືເຮົາເວົ້ານີ້ ສຳລັບແງ່ທີ່ອາວກັບອາອັນນີ້ເນາະ ຖ້າວ່າເຮົາມີຫຼານນະພີ່ນ້ອງ ຖ້າວ່າເຮົາມີຫຼານ ຄືແງ່ທາງຜົວນີ້ ຄືເຂົ້າໃຈແລ້ວວ່າລາວຄິດວ່າອາວອານີ້ເອົາເງິນເນາະ ເວົ້າຕົງໆ ຄືເຈົ້າກໍໄດ້ຍິນນັ້ນແຫຼະເນາະ. ແມ່ນ ແລະບັດນີ້ໃນແງ່ຂອງອາວແລະອາອັນນີ້ເນາະ ແງ່ອາວແລະອານັ້ນທຸກຄົນ ກະອາດຊິມີຫຼານເນາະ ເຮົາຮູ້ແຫຼະຫຼານ ດຽວນີ້ນ້ອງແດງນອນຢູ່ເຮືອນເພິ່ນບໍ່? ແມ່ນ. ຢ້ານວ່າໄດ້ຍິນຊິເວົ້ານີ້ນະພີ່ນ້ອງ ບາງທີອາວອານີ້ ຄືອາດຊິມີການເປັນຫ່ວງເນາະ ຖ້າສົມມຸດວ່າເຮົາຮູ້ວ່າຫຼານເຮົານີ້ ເວົ້າງ່າຍໆວ່າເຂົາອາດຊິເງີກແດ່ ອາດຊິບໍ່ເຕັມຮ້ອຍຫັ້ນແຫຼະເນາະ ນ້ອງແດງເນາະ ແລະເຮົາກໍຊິເປັນຫ່ວງຫຼານ ບາງທີກະຊິເກັບເງິນເກັບຄຳໄວ້ນີ້ແຫຼະ ໂຕທີ່ວ່າມັນເປັນປະເດັນ ຖ້າວ່າຊິເອົາໄວ້ກະຊິຜິດອີກ ກໍວ່າເອົາເງິນ. ຈະນັ້ນລະໄຫ້ຮ້ອງຄືອີກ ເຮັດໄດ້ໃດ. ຖ້າວ່າຊິປ່ອຍໃຫ້ໃຊ້ເງິນເບິດ ບັດຖ້າເຈັບເປັນອິນອຸ່ນເດ້ ຊັ້ນຊິເອົາເງິນມາແຕ່ໃສເນາະ? ແມ່ນ. ຊິເອົາເງິນມາໃຊ້ໄປປິ່ນໄປປົວລາວບາດນີ້ ມັນມີສອງແງ່ເດ້. ຂ້ອຍເຂົ້າ ແຕ່ນີ້ລະ ກໍຍັງເວົ້າວ່າກິນແລ້ວຈັກເຮັດແນວໃດ. ຂ້ອຍກໍເຂົ້າໃຈຊຸເຈົ້າຢູ່ເນາະ ຖ້າສົມມຸດວ່າເຈັບເປັນມາຄືໄປເຫັນນັ້ນແຫຼະ ຄອບຄົວລາວກໍຫາເຊົ້າກິນຄ່ຳຄືກັນ ບໍ່ໄດ້ລ່ຳໄດ້ລວຍ. ຖ້າຫຼານເຈັບເປັນມາກໍຫັ້ນແຫຼະ ຂ້ອຍຈັ່ງບອກໃຫ້ເຈົ້າເວົ້າໃຫ້ເຂົ້າໃຈກັນ ແລະ ອາວອາກໍຕ້ອງເວົ້ານີ້ ຍົກປະເດັນໃຫ້ມັນ ໃຫ້ລາວເຂົ້າໃຈ. ບາງທີຜົວລາວກໍຊິເປັນຄົນເຂົ້າໃຈຍາກແດ່ ກໍເຮົາເວົ້າໃຫ້ລາວເຂົ້າໃຈ ກໍບອກລາວ ສົມມຸດວ່າ ແຕ່ເວົ້າ ແຕ່ລາວບໍ່ຈື່ເອງ ສຸດແຕ່ເວົ້າ ສຸດແຕ່ສອນ ຄືເຮັດວຽກເຮັດງານຄືກັນນີ້ແຫຼະ ສຸດແຕ່ສອນ ແຕ່ລາວບໍ່ຈຳບໍ່ໄດ້ຈັກຢ່າງ. ຊຸເຈົ້າກໍ ຖ້າວ່າອັນຢູທູບໄປຖ່າຍບໍ່ ຫຼືວ່າມີໃຜໄປຖ່າຍ ຫຼືວ່າຄືເຮົາໂທຖາມນີ້ແບບນີ້ ຫຼືວ່າຊາວບ້ານຊາວເມືອງກະຖາມ ກະເອົາໄວ້ບໍ່ເງິນລ້ານ ອັນນີ້ແນະນຳເດີພີ່ນ້ອງ ບໍ່ແມ່ນວ່າພ້ອມພຽງທາງໃດດອກ ແນະນຳສິ່ງທີ່ມັນຖືກນະ ວ່າກະເອົາໄວ້ຫັ້ນແຫຼະ ເພື່ອວ່າລູກຫຼານເຈັບເປັນ ເອົາໄວ້ໂຮງໝົດໂຮງໝໍ. ບໍ່ແມ່ນວ່າບໍ່ໃຫ້ເອົາໄວ້ເລີຍ ກະໃຫ້ນ້ອງແດງໃຊ້ ລາວໃຊ້ເບິດອີ່ຫຼີໄດ໋ນ້ອງແດງ. ກະໃຊ້ເບິດລະ ມັນເອົາໄວ້ບໍ່ໄດ້ ເງິນລາວ. ລາວກໍຄຸຍກັບຜົວລາວວ່າ ເງິນນີ້ມີເທົ່ານັ້ນໃບ ເທົ່ານີ້ໃບ ໃຫ້ນັບໃຫ້ເບິ່ງອີກ ເອົາມາອັນນີ້ ໄປເອົາກໍລາວຕ້ອງເຫັນນຳ ມັນຄ່ອຍເອົາໄວ້ບໍ່ໄດ້ ບາດນີ້ມີເທົ່າໃດລາວເອົາເບິດ. ລາວຖ່າຍໃຫ້ຜົວລາວເບິ່ງອີກ. ແມ່ນ ເອົາມາແລ້ວກໍນັບໃຫ້ເບິ່ງ ຄັນລາງເທື່ອລາວໄປລັດເອົາຢູ່ບ່ອນເອົາພຸ້ນ ຂ້ອຍເອົາມາ ລາວໄປລັດເອົາ ແລ້ວກໍລາວກໍລົງຕະຫຼາດຕະລີ ລາວກໍຊື້ຫຼາຍຢ່າງຫຼາຍແນວຫັ້ນແຫຼະ ແຕ່ກໍບໍ່ໄດ້ນັບ. ແລະລາວໃຊ້ ໄດ້ມາ ລາວໃຊ້ເບິດບໍ່ນາງແດງ? ລາວໃຊ້ແລ້ວກໍເບິດ ບໍ່ໄດ້ໂຮມບໍ່ໄດ້ຫຍັງເລີຍບໍ່? ຈັກເບິດບໍ່ເບິດບໍ່ຮູ້ ຂ້ອຍກໍບໍ່ກ້າເບິ່ງອີກນະ ຮູ້ຈັກວ່າຄົນມັນເປັນແນວນີ້ ຂ້ອຍກໍບໍ່ເວົ້າ ບໍ່ເວົ້າບໍ່ເບິ່ງອີກ ຊິເບິດຊິຫຍັງກະເລື່ອງຂອງລາວ ຂ້ອຍໃຫ້ລາວເບິດ. ລາວກໍຊື້ຊົງ ຊື້ເສື້ອ ຊື້ເກີບ ຊື້ຢາສະຜອກສະຜົມຫັ້ນແຫຼະ ນ້ຳອົບນ້ຳຫອມຫັ້ນແຫຼະ ແນວທາຜິວຫັ້ນແຫຼະ ກະແປ້ງນ້ຳແດງນຳມາເບິ່ງກວ່າເຕັມເຮືອນ ເສື້ອຜ້າໜ້າແພເອົາໃໝ່ເລີຍ. ລາວຊື້ລະແບບວ່າລາວຈ່າຍແບບຄົນໜູເລີຍນະ ແບບຄົນລວຍເລີຍນະ ລາວບໍ່ສົນ ຂ້ອຍກໍບໍ່ສົນອີກ. ແຕ່ນີ້ລາວ ເຂົາກໍຍັງເວົ້າວ່າຂ້ອຍກິນເງິນກິນຄຳ ວ່າປອກຫຼອກ ຄັນໄປກິນເງິນລາວມັນ ໂອ້ຍ ຄັນໄປຈັບແດ່ໄວ້ແດ່ຈັກແສນສອງແສນບໍ ຫຼືວ່າໄປໃສ່ນ້ຳມັນບໍ ເທົ່ານັ້ນເທົ່ານີ້ບໍ ແຮງເຂົາຊິເວົ້າຂ້ອຍຫຼາຍກວ່ານີ້. ອັນນີ້ເອົາ ນີ້ກະຢືນຢັນ ກະກ້າເວົ້າວ່າບໍ່ໄດ້ແຕະຕ້ອງ ແລ້ວແຕ່ຫຼານໃຫ້ຈັ່ງເອົາເງິນຄຳຫັ້ນເນາະ. ແມ່ນ ແມ່ນ. ເອີຍ ພີ່ນ້ອງເອີຍເນາະ ຫາກຜົວລາວກະ ຜົວລາວກະມີ ຈັກຊິວ່າຈັ່ງໃດເນາະ ກະມີຜູ້ ລາວນັ້ນລາວລະແວງຫຼາຍຢ່າງ ລາວລະແວງຫຼາຍຢ່າງ ເອົາເງິນໃຫ້ສ່ຳນັ້ນ ລາວກໍຈົ່ມວ່າຫຼາຍວ່າເປືອງ. ແນວນັ້ນແນວນີ້ ຈັກຊິໃຫ້ເຮັດແນວໃດຊັ້ນເນາະ. ຄັນຊິໃຫ້ນາງແດງ ຄັນຊິໃຫ້ນາງແດງກັບມາຢູ່ບ້ານໂນນຍາງ ບັດມັນກໍເປັນໄປບໍ່ໄດ້ແຫຼະ ຄັນຊິຢູ່ຜູ້ດຽວລາວເນາະ. ເອົາ ຊິໃຫ້ຢູ່ແບບໃດ? ຂ້ອຍກໍເປັນຫ່ວງຄືກັນຫັ້ນແຫຼະ ກໍຊິເອົາເມືອຢູ່ກໍ ຄັນເມືອຢູ່ກໍຢາກໃຫ້ເຮັດຖືກຕ້ອງ ຄັນມີຜູ້ເອົາເມືອຢູ່ກໍເຮັດຄືຂ້ອຍເອົາມານີ້ແຫຼະ ຂ້ອຍກໍປ່ອຍ ຄັນວ່າຫຼານເມືອໄດ້ຕາມໃຈເອງ ຄັນວ່າບໍ່ມີຜູ້ຮັບຮອງປ້ອງປະກັນກໍບໍ່ກ້າປ່ອຍແຫຼະ ເປັນຫ່ວງ ບາດຊິ ໂດຍ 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 ຫັ້ນແຫຼະ ຫຼານກໍຄົນ ຄືເຮົາເວົ້າຫັ້ນແຫຼະ ມີແຕ່ຄືເຮົາເວົ້າກັບຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ກໍແລ້ວສຸດຂາດແຕ່ນຳອາວກັບອາແຫຼະ ທຸກຄົນເລີຍເນາະ. ແມ່ນ. ຄັນວ່າຊິຊ່ອຍ ໄປຊ່ອຍແດ່ ເພາະວ່າໃຫ້ໄປຊ່ອຍ ຊ່ອຍຜູ້ກ່ຽວກັນ ລາວກໍ ໄດ້ຊ່ອຍ ຄັນລາວບໍ່ຢາກເມືອເດ້ ກໍຊິຊ່ອຍວ່າ ອໍ ນັ້ນແຫຼະ ຍັງວ່າລາວກໍ ລາວວ່າມີ ລາວມີຄວາມສຸກຢູ່ ຊິຊ່ອຍແນວໃດ ຊິເອົາຕຳຫຼວດໄປຈັບ ແລະລາກລາວມາບໍ ມັນກໍບໍ່ແມ່ນແລ້ວເລີຍ. ກໍວ່າ ລາວຢູ່ ຫຼືວ່າອາວອານະບັງຄັບຂົ່ມເຫງບໍ ດ່າປ້ອຍບໍ ຕີຂ້າບໍ ເງິນຄຳກໍໃຊ້ຂອງລາວຊັ້ນຊີ້ບໍ? ຄັນວ່າໄດ້ຍິນຈາກປາກ ເດີ ຄືຄຳເວົ້າ ຄັນໄດ້ຍິນຈາກປາກ ຄືເວົ້າງ່າຍໆຊະ ຂໍໄດ້ຍິນຈາກປາກນ້ອງແດງເອງຊະ ມັນຫຍັງກໍໄດ້ເນາະ. ສຳລັບຂ້ອຍ ນະຕອນນີ້ເດີ ບາດນີ້ເດີ ແລ້ວກໍເບິ່ງສີສັນລາວ ຂ້ອຍບໍ່ຢາກ ເວົ້າງ່າຍວ່າເຮັດວຽກກໍມັນກໍເມື່ອຍພໍແຮງແຫຼະ ວຽກເຮືອນວຽກຊານນະ ມັນ ຍັງມາຂໍຄວາມຊ່ວຍເຫຼືອແນວນັ້ນແນວນີ້ອີກເນາະ. ຈັກຊິວ່າແນວໃດຫັ້ນແຫຼະ ຂ້ອຍກໍເວົ້າເບິດສອງທາງ ເຫັນບໍ່ ຄືຂ້ອຍເວົ້າກັບເຈົ້າ ແລ້ວກໍເວົ້າກັບຜົວລາວ. ແມ່ນ ພີ້ແຫຼະ ບັດຍາມມັນອັນນັ້ນມາແລ້ວບັດ ຈັ່ງເຫັນໜ້າ ຄິດເຫັນໜ້າກັນ ບັດຍາມມີຄວາມສຸກນີ້ ຄືບໍ່ໂທຫາກັນແດ່ ເວົ້າຕ່າງຢອກເວົ້າແທ້ແຫຼະ. ແມ່ນໆ ຢ້ານໄປກິນຊີ້ນງົວນຳບໍ່? ບໍ່ໄດ້ໂທແຫຼະ ເພາະກໍຄືອະທິບາຍໃຫ້ຟັງຫັ້ນແຫຼະ. ຈຸດປະສົງຜົວລາວເນາະ ຈຸດປະສົງຂອງຜົວລາວ. ແມ່ນ ຂ້ອຍກໍຢາກໂທຫັ້ນແຫຼະ. ລາວກໍຍອມຮັບລາວເອງຢູ່ ລາວກໍຍອມຮັບວ່າລາວບໍ່ໃຫ້ໂທ ບໍ່ໃຫ້ຖ່າຍ ລາວວ່າລາວອາຍ. ແມ່ນ ອາຍກໍແມ່ນ ອີກຢ່າງລາວກໍມາບໍ່ຖືກຕ້ອງ. ບັດລາວມາທ່ອງທ່ຽວ ແຕ່ວ່າລາວພັດມາເອົາເມຍ ບາດນີ້ເອົາໃບແຕ່ງໄປ ພັດແຕ່ງດອງແຕ່ງຫຍັງກໍບໍ່ໄດ້ຈົດ ບໍ່ໄດ້ແຕ້ມຫຍັງໃດ ແມ່ນ້ອງເຂົາກໍບໍ່ຮັບວ່າລາວນີ້ຄົນບໍ່ມີສັນຊາດ ຈັກຊາດໃດຫັ້ນນະ. ພີ່ນ້ອງລາວມາກໍໄດ້ ເຂົາບໍ່ໄດ້ຮັບໃດ ບໍ່ໄດ້ເຊັນຫຍັງໃດ ກິນໄປຊື່ໆ ລະມອບເງິນມອບຄຳກະມອບໃສ່ຕໍ່ໜ້າເຖົ້າແກ່ຊື່ໆໃດ ບໍ່ໄດ້ຈົດໄດ້ແຕ້ມຫຍັງໃດ. ບັດນີ້ນີ້ ໃນເງິນ 100 ລ້ານນະນະ ນ້ອງແດງ ອະທິບາຍໃຫ້ເຮົາຟັງເບິ່ງດູ ທີ່ລາວສົ່ງຄລິບມາໃຫ້ເບິ່ງນະ ເງິນໂຕເປັນໂຕ ນ້ອງແດງຈັບເອົານະ ໃຊ້ຈ່າຍຫຍັງແດ່ນະ? ເງິນອັນ 100 ລ້ານນັ້ນ ໃນຂັນຄໍກະຢູ່ໃນຫັ້ນ ຂັນຄໍນະ 5 ລ້ານ ໄຂຄຳປາກເດ້ເຂົາເອີ້ນ. ໄຂຄຳປາກໃຫ້ເຖົ້າແກ່. ແມ່ນ ແລ້ວບັດນີ້ເງິນທີ່ນັ່ງເຖົ້າແກ່ນະກະ 2 ລ້ານ. ເງິນນັ່ງອີກ ເຖົ້າແກ່ອີກ 2 ລ້ານ ເປັນ 7 ລ້ານ. ແມ່ນ ມັນມີໄດ້ເງິນທີ່ນັ່ງເຖົ້າແກ່ນະ. ເປັນ 7 ລ້ານບໍ່ບັດນີ້ ຫຼືວ່າລວມໃນ 5 ລ້ານນະ? ມັນຢູ່ໃນຫັ້ນນະ ມັນເປັນ 7 ລ້ານແລ້ວເດ້ຫັ້ນນະ. ນັ້ນແຫຼະ ຍັງວ່າເປັນ 7 ລ້ານບັດນີ້ ເປັນ 7 ລ້ານ. ແມ່ນ ມັນຢູ່ໃນເງິນ 100 ລ້ານນັ້ນ ທັງຊື້ໝູຊື້ໄກ່ ທັງຫຍິບຜ້າຂອກຜ້າຂວັນ ແຕ່ງໜ້າແຕ່ງຕາເຈົ້າສາວ ຈັດງານດອງ ເອີຍ ແມ່ນຢູ່ໃນເງິນ 100 ລ້ານນັ້ນທັງໝົດ. ຈັດງານດອງກໍແມ່ນ. ແມ່ນ ມັນຈັດຢູ່ໃນຫັ້ນເບິດ ຢູ່ໃນຈຳນວນຫັ້ນ. ຖາມແທ້ ທັງງົວທັງຫຍັງ ຖາມແທ້ ທັງໝູເຫັດເປັດໄກ່ ນ້ອງແດງ ບັດນີ້ເຫຼືອເທົ່າໃດ? ເຮັດເບິດ ຈັດທຸກຢ່າງ ເຫຼືອເທົ່າໃດ ອັນເງິນຄ່າດອງ? ແລ້ວທົ່ວບໍ່ດີເນາະ ໃຫ້ຄ່າຕອກຄ່າເຕັນ ໃຫ້ຄ່າຕູ້ຄ່າຫຍັງເຂົານັ້ນ. ແມ່ນ ເຫຼືອເງິນ 2-3 ລ້ານ. ເຫຼືອເງິນ 2-3 ລ້ານກີບ. ເອີ 3 ລ້ານ ເວົ້າກໍ 3 ລ້ານ ເວົ້າແບບບໍ່ຜິດ ເຫຼືອເງິນ 3 ລ້ານ ບໍ່ຜິດບໍ່ອຳກັນເນາະ. ເຫຼືອ 3 ລ້ານ. ເຫຼືອ 3 ລ້ານແຫຼະ ຂ້ອຍມາໃຫ້ອັນປ້ານ້ອງແດງນັ້ນ 5 ແສນ. 5 ແສນ. ແມ່ນ ໃຫ້ທັງອັນປ້າທາງນີ້ ປ້ານາງແດງນີ້ ທາງນີ້ ຜູ້ຢູ່ບ້ານຄົກແລ້ງນີ້ນະ 5 ແສນ. ແຫຼະ ປ້າອັນຜູ້ຢູ່ເຮືອນຜູ້ດຽວນັ້ນບໍ່? ແມ່ນ ປ້າລາວນັ້ນເດ້ ເອື້ອຍພໍ່ນ້ອງແດງນະ. ໃຫ້ 5 ແສນ. ຂ້ອຍກໍເຫຼືອ 2 ລ້ານເທົ່ານັ້ນແຫຼະ. ເວົ້າຕົງໆ ເວົ້າບໍ່ຕົວະບໍ່ຫຍັງ ສາບານໂລດ ອັນນີ້ນະ. ເກັບໄວ້ໃຊ້ຈ່າຍເດ້ເນາະ ຂອງນ້ອງແດງເພິ່ນຢູ່ນຳເນາະ. ແມ່ນ. ແລະລາວຢູ່ນີ້ ລາວມາຢູ່ນຳນະຈັກມື້? ຈື່ຢູ່ບໍ່ຈັກມື້ລາວ? ໂອ້ຍ ຈົນຊິເປັນເດືອນພຸ້ນແລ້ວ ລາວມາໃຊ້ຊີວິດຢູ່ນຳມັນເນາະ. ແມ່ນ ຕັ້ງແຕ່ບໍ່ທັນດຳນາ ຂ້ອຍຈົນດຳນາຈົນຊິແລ້ວ ລາວຈັ່ງໄດ້ເມືອ. ຄືອານ້ອງແດງເວົ້າວ່າ ລາວມາບໍ່ຖືກຕ້ອງນີ້ ອັນ ຖ້າວ່າມາທ່ອງທ່ຽວແລ້ວມາ ເຮົາມາເອົາເມຍນີ້ບໍ່ໄດ້ບໍ່? ຜິດບໍ່? ເອົ້າ ລາວມາ ມັນກໍຜິດຫັ້ນແຫຼະ ມັນບໍ່ມີຜູ້ຮັບຮອງເດ້. ພີ່ນ້ອງກໍບໍ່ມີ ແລ້ວບັດນີ້ເຈົ້າພັດຄົນບໍ່ມີສັນຊາດ. ລາວມາຂໍຜູ້ດຽວເລີຍບໍ່? ອັນມາ ມື້ມາຂໍມາແຕ່ງ. ພີ່ນ້ອງລາວກໍມາ ແຕ່ເຂົາບໍ່ໄດ້ຮັບເດ້. ເອົ້າ ມາແບບໃດມາບໍ່ຮັບ? ແມ່ນ ກໍອັນນັ້ນແຫຼະ ໂຕຂ້ອຍເວົ້າວ່າ ມາໃຫ້ເຊັນ ລາວກໍບໍ່ເຊັນຫຍັງລາວວ່າ. ພີ່ນ້ອງມານຳນະ? ແມ່ນ ມາຊື່ໆ. ເຂົາບໍ່ໄດ້ເຊັນນຳ? ບໍ່ ລາວບໍ່ໄດ້ເຊັນ. ມີແຕ່ອັນທີ່ລາວເວົ້າວ່າ ໄປແຈ້ງເຂດແຈ້ງເມືອງນັ້ນ ເພາະວ່າແຈ້ງເຈົ້າມາພັກເຊົາ ເຈົ້າບໍ່ໄດ້ໄປເຊົ່າໄປນອນຢູ່ໂຮງແຮມ ເຈົ້າມານອນຢູ່ບ້ານແຫຼະ ຂ້ອຍກໍພາໄປແຈ້ງເຂດ. ແມ່ນໆໆ ຂ້ອຍກໍ ພາແຈ້ງພໍ່ບ້ານ. ຄັນບໍ່ແຈ້ງກໍ ຂ້ອຍກໍຢ້ານເດ້ ລາວກໍຢ້ານຄືກັນ. ຫ້ວຍ ເຈົ້າກໍມີຄວາມຜິດໃດ໋. ແມ່ນ ຂ້ອຍເລີຍໄປແຈ້ງໄວ້ວ່າລາວມາພັກເຊົາ. ໃດ ມັນເລື່ອງມັນເປັນວ່າຊີ້ ມັນເປັນແບບນີ້ເນາະ ແລະ ແມ່ນ ແລະພີ່ນ້ອງ ພີ່ນ້ອງລາວນີ້ ພີ່ນ້ອງລາວນີ້ ຫຼັງຈາກກິນດອງແລ້ວແຫຼະເມືອບໍ່ ພີ່ນ້ອງລາວນະ? ແມ່ນ. ຈັກຄົນເພິ່ນມາ ພີ່ນ້ອງເພິ່ນມານະ? ຫຼາຍຢູ່ບໍ່? ມາສີ່ຫ້າຄົນນີ້ແຫຼະ ລູກຫຼານລາວ. ນ້ອງ ລາວວ່າພີ່ນ້ອງ ນ້ອງຂອງພໍ່ ພີ່ນ້ອງນະ. ຫາກເຂົາກໍບໍ່ໄດ້ເຊັນຕິ? ເຂົາເອີ້ນລາວນະລຸງ ລາວບໍ່ເຊັນ ລາວວ່າຈັກຄົນມາແຕ່ໃສ ເຈົ້າຄົນບໍ່ມີສັນຊາດ ບໍ່ເຄີຍຕິດຕໍ່ຫາກັນ ລາວວ່າ ບັດມື້ມາພັດຫາຄຳໂພມານີ້ ລາວບໍ່ຈັກແນວຮັບ ລາວເວົ້າ. ລາວກໍເວົ້າໃສ່ໜ້າພໍ່ບ້ານເບິດແຫຼະ ເວົ້າໃສ່ໜ້າເຖົ້າແກ່ ເຖົ້າບ້ານກໍຈົດໄປ ບໍ່ໄດ້ຈົດ ແລ້ວກໍກິນໄປຕາມນັ້ນຊື່ໆ ເພິ່ນກໍແຈ້ງ ຂ້ອຍກໍຖືໂອກາດແຈ້ງເລີຍ. ບໍ່ໄດ້ຈົດບໍ່? ອັນນີ້ນະ ບໍ່ໄດ້ຈົດບໍ່ ໃບນ້ຳຕານນີ້? ບໍ່ ຈົດໄດ້ ມັນບໍ່ມີຜູ້ຮັບເລີຍຊະ. ສົມມຸດວ່າປະຖິ້ມກັນ ກໍຈັກຊິໄປນຳຢູ່ໃສບາດນີ້? ບໍ່ເລີຍ ຊິໄປນຳຢູ່ໃສເລີຍ? ມັນແບບນີ້ເດ້ພີ່ນ້ອງ ການເອົາລູກເອົາເມຍຢູ່ລາວເຮົານີ້ ຕ້ອງໃຫ້ມີພີ່ນ້ອງທາງຜົວນີ້ຮັບຮູ້ນຳ ເຮືອນຊານຢູ່ໃສ ບ້ານຊ່ອງຢູ່ໃສ ແມ່ນ ຍາດພີ່ນ້ອງຢູ່ໃສ ເພາະວ່າຖ້າເກີດແບບນີ້ແຫຼະ ຖ້າບໍ່ເຂົ້າໃຈ ຫຼືວ່າຜິດກັນ ມັນຊິມີດອກ ຄ່າດອງສົມມຸດວ່າ 200 ລ້ານ ປົງກ່ອນ 100 ລ້ານ ທີ່ເຫຼືອກໍເຂົາເອີ້ນຫຍັງ ພັດໄວ້ບໍ່? ແມ່ນ. ເພື່ອວ່ານີ້ແຫຼະ ຖ້າວ່າ ເພື່ອວ່າຜົວປະເມຍກະເສຍໃຫ້ອີກ 100 ລ້ານ ຫຼືວ່າເມຍປະຜົວກະ ແມ່ນ ເສຍຄືນ. ມັນຊິມີໄວ້ບັດຊີ້ ແຕ່ອັນນີ້ບໍ່ໄດ້ມີຫຍັງ ບໍ່ໄດ້ຈົດແຕ້ມເລີຍ ມາມອບເງິນມອບຄຳຊື່ໆ. ຊິໄປນຳຢູ່ໃສບາດ? ໂອ້ຍ ຕາຍ ເຮົານອນໄດ້ບາດນີ້ ເລື່ອງຂອງເລື່ອງມັນເປັນແບບນີ້ເນາະ. ແມ່ນ. ມີແຕ່ວ່າຂ້ອຍກໍຊິບໍ່ພັງທາງໃດແຫຼະບາດນີ້ເດີ ຂ້ອຍຊິມີແຕ່ມອບໃຫ້ຊຸເຈົ້າ ແລ້ວແຕ່ ກໍມີແຕ່ວ່າ ຂໍແຕ່ວ່າໃຫ້ເບິ່ງໃຫ້ແຍງຫັ້ນແຫຼະ ໃຫ້ເຮັດ ໂອ້ຍ ເຮັດໃຫ້ເຂົາ ເຮັດໃຫ້ຫຼາຍໆຄົນຫາຍສົງໄສນະ ເວົ້າງ່າຍໆ ບັດມື້ຄືເວົ້າແຫຼະ ບັດຄັນຊິຂາຍອີ່ຫຼີ ຂ້ອຍຊິຂາຍ ມາເດີ ໂທຫາເດີ ມາຖ່າຍເດີ ຖ້າຜູ້ໃດຢາກຖ່າຍ. ໄດ້ ໄດ້ ໄດ້. ແລ້ວກໍຖ່າຍ ແລ້ວກໍເງິນໂຕນີ້ ແລ້ວກໍບັດມື້ໄປຊື້ ກໍເອົາ ເພື່ອເຮັດວິດແລ້ວ ແລ້ວກໍແລ້ວ ກໍເພື່ອວ່າ ເພື່ອຄວາມບໍລິສຸດໃຈຂອງເຈົ້າກັບຜົວຫັ້ນແຫຼະເນາະ. ແມ່ນໆໆໆ ຂ້ອຍບໍ່ຢ້ານນະ ຂ້ອຍ ຄັນຂໍແຕ່ມີຜູ້ມາຊື້ ຂ້ອຍກໍຊິເຮັດ ຊິແຈ້ງເບິດນັ້ນແຫຼະ ຄືຂ້ອຍແຈ້ງຜ່ານມານັ້ນແຫຼະ. ເທົ່າໃດ 500,000 ບໍ່ ລາຄາລົດນະ? ໂອ້ ກໍຊິໂພດດອກ. ຂ້ອຍຖາມຊື່ໆໄດ໋ ຂ້ອຍບໍ່ມີເງິນຊື້ດອກ ຂ້ອຍກໍໄດ້. ດຽວວ່າ 500,000 ແລ້ວຊິເອົາ ໂຕຊິເອົາ 700,000 ບໍ່? 700,000 ນີ້ຫຼຸດໄດ້ເນາະ ຕໍ່ລອງກັນໄດ້. ຫຼຸດໄດ້ ຫຼຸດໄດ້ຢູ່. ຄັນມີເງິນນະພໍຊື້ໄວ້ຢູ່ ຂ້ອຍບອກວ່າເລື່ອງງາມນີ້ງາມ ດິນຢູ່ນັ້ນງາມ. ເພິ່ນ ລາວບັດຫ້າມບໍ່ຢາກໃຫ້ຂາຍເດີ ທາງຜົວ ແລ້ວກໍນ້ອຍໃຈໂຕນີ້ໂຕໜຶ່ງ. ເອົາ ອານີ້ບໍ່ປຶກສາ ບໍ່ຖາມເພິ່ນ ເພິ່ນວ່າ ແມ່ນບໍ່ແຫຼະ? ອໍ ອັນ ຄັນຕາມບ້ານເຮົາແຫຼະ ເຂີຍນັ້ນບໍ່ໄດ້ມີສິດຫຍັງໃດ ມັນບໍ່ແມ່ນສົມສິນສ້າງໃດ ມັນເປັນມູນແຕ່ພໍ່ແຕ່ແມ່ໃດ. ບໍ່ມີສິດແທ້ ເພາະວ່າເຂົາກໍຍັງບໍ່ໄດ້ແຕ່ງ ໄດ້ມີໃບຫຍັງ ຟັງເຈົ້າເວົ້ານີ້ ແມ່ນບໍ່ມີສິດ ແຕ່ວ່າ ແມ່ນ ຄັນວ່າ ອັນທີ່ລາວເວົ້າວ່າລາວນ້ອຍໃຈນີ້ແຫຼະ ລາວເວົ້າວ່າ ເຈົ້າບໍ່ໄດ້ຖາມ ບໍ່ໄດ້ປຶກສາລາວ ລາວເວົ້ານະ. ບໍ່ໄດ້ປຶກສາ ເພາະວ່າເຈົ້ານັ້ນເປັນເຂີຍເພິ່ນ ແລະອີກຢ່າງກໍເຈົ້າບໍ່ກ້າມາກ້າວກ່າຍ ມັນເປັນສົມບັດຂອງເພິ່ນ ມັງມູນເພິ່ນ ແຕ່ພໍ່ແຕ່ແມ່ເຂົາພຸ້ນ. ແຕ່ທັງອັນພີ່ນ້ອງປ້າລຸງນາງແດງນັ້ນຍັງບໍ່ມີສິດໃດ ເພາະວ່າຂາຍຢູ່ພີ້ເມືອຊື້ ແມ່ຍ່າຂ້ອຍກໍຈົນນຳເມືອຊື້ໃຫ້. ດິນດອນນະເນາະ. ແມ່ນ ມັນເປັນມູນຂອງພໍ່ນ້ອງແດງ ຂາຍຢູ່ພີ້ເມືອຊື້ ແລ້ວບໍ່ແມ່ນສົມສິນສ້າງກັບທາງນັ້ນອີກ ມັນບໍ່ໄດ້ກ່ຽວກັນທາງນັ້ນ ເພາະວ່າທາງນີ້ຂາຍເມືອຊື້. ເຂົ້າໃຈ ເຂົ້າໃຈເລື່ອງນີ້ ແມ່ນ ມັນແບບນັ້ນຢູ່ແລ້ວ ແຕ່ວ່າ ແມ່ນ ທີ່ລາວເວົ້ານັ້ນ ລາວລະບາຍນຳຂ້ອຍນັ້ນ ລາວວ່າ ອັນ ໜ້າຊິ ລາວວ່າລາວນະບໍ່ມີສິດຢູ່ແລ້ວແຫຼະ ແຕ່ວ່າໜ້າຊິເອົາ ກະພໍຊິຖາມຂ້ອຍແດ່ ພໍຊິອັນ ປຶກສາແດ່ວ່າອະນາຄົດຢ້ານວ່າຊິເມືອສ້າງເມືອສາ ລາວເວົ້າແບບຊີ້ໃດ໋ ລາວເວົ້ານະ. ແມ່ນ ບໍ່ໄດ້ປຶກສາ ເຈົ້າເປັນເຂີຍ ເຈົ້າຕ້ອງໂທມາຫາເຈົ້າຂ້ອງໃຈນັ້ນ ບໍ່ແມ່ນເຈົ້າຊິໄປຫາວ່າລົງຢູທູບ ໄປຫາບອກຜູ້ນັ້ນຜູ້ນີ້. ສະແດງວ່າຍັງບໍ່ໄດ້ລົມກັນເລີຍ ເລື່ອງຊິຂາຍນານີ້ກໍຍັງບໍ່ໄດ້ລົມກັນເລີຍບໍ່ ກັບລາວນະ? ບໍ່ນາ ລາວບໍ່ລົມເລີຍນະ ລາວຕັດອອກເລີຍ. ຢ້ານວ່າລາວລົມມັນກໍໜ້າຊິເຂົ້າໃຈຢູ່ດອກ. ຢ້ານວ່າລາວໂທມາຫາແຫຼະ ລາວຫ້າມວ່າ ເອີ ບໍ່ຂາຍເດີນາ ແຫຼະ ຊຸມເຈົ້າບໍ່ຟັງ ບໍ່ແມ່ນ ລາວຍັງບໍ່ໄດ້ໂທມາເລີຍ. ບໍ່ ຕັ້ງແຕ່ມື້ລາວໃຫ້ຍົກເລີກອັນດາວລົດນັ້ນ ລາວບໍ່ເຄີຍໂທມາຈັກເທື່ອ ໂທໄປກໍບໍ່ຮັບ. ແລະລາວນະເປັນເຂີຍ ລາວຕ້ອງເຂົ້າຫາກ່ອນຜູ້ໃຫຍ່ກ່ອນ. ແມ່ນລາວອາຍຸຫຼາຍ ແຕ່ລາວມາເອົາລູກຫຼານສູ່ຂ້ອຍ ລາວຕ້ອງເປັນນ້ອຍໃດ໋ ຕາມບ້ານເຮົາໃດ໋. ຟັງເດີເນາະ ຜົວນ້ອງແດງ ຖ້າເບິ່ງຢູ່ຄລິບນີ້ກະມີແຕ່ວ່າ ບໍ່ແມ່ນວ່າ ເຈົ້າເຖົ້າແລ້ວ ອາຍຸຫຼາຍແລ້ວ ຊິໄປໃຫ້ ແມ່ນ ເຈົ້ານ້ອຍ ເຈົ້າໃຫຍ່ຂ້ອຍນ້ອຍ ແມ່ນແຕ່ພຽງອາຍຸ ແຕ່ເຈົ້າຕ້ອງລົດຖານະເຈົ້າລົງມາ ເຈົ້າມາເອົາລູກຫຼານເຂົາ ເຈົ້າເປັນເຂີຍເຂົາ. ເຂົາບໍ່ປຶກສາແລ້ວ ເຈົ້າເປັນເຂີຍ ໄດ້ຂ້າງົວກໍໄປຂ້າໄດ້ເນາະ ເຂີຍເອີຍ. ເອົ້າ ເຂົາໃຊ້ໄປໃສເຈົ້າກໍໄປເດ້. ໃຜບໍ່ເຄີຍເປັນເຂີຍ? ຈັກຊິເວົ້າ ຈັກຊິເວົ້າໄປສັງກິນເບິ່ງເດີ ຄິດບໍ່ອອກໂລດ ເວົ້າພ້ອມກັນໂລດ ຕຳກັນ. ແມ່ນ ຂ້ອຍ ມີແຕ່ວ່າຄິດອອກແລ້ວ ຖ້າຜົວລາວ ຄັນວ່າລາວເບິ່ງຄລິບຢູ່ນະເນາະ ຄັນວ່າຢາກຫ້າມໃຫ້ຂາຍນາ ແລ້ວແມ່ນໃຫ້ໂທລົມກັນເດີ ໂທໄປໃສ່ ແມ່ນ RR ເດີ. ໂອ້ຍ ໂອ້ຍ ຂ້ອຍນັ້ນບໍ່ດີມົກແຕບໃຈແລ້ວ ຂ້ອຍນັ້ນຢາກມາເຮັດມາສ້າງກັບລູກກັບເມຍແຫຼະ ຂ້ອຍຢາກປຸກເຮືອນຢູ່ພີ້. ບໍ່ຟ້າວຂາຍເນາະ ບໍ່ຟ້າວຂາຍເດີ ແມ່ນ RR ເອີຍ. ແມ່ນ ເຈົ້າກໍເວົ້າ ອັນເຈົ້າໄປຫາເວົ້າໃນຄລິບໃນໄລນັ້ນລະ ມັນບໍ່ເຂົ້າໃຈກັນຈັກເທື່ອ ເລື່ອງມັນກໍບານປາຍ ມັນເລີຍອີເລີເປີເຊີ. ແມ່ນ ເວົ້າໃສ່ຜູ້ອື່ນນັ້ນເພິ່ນບໍ່ໄດ້ຮູ້ເລື່ອງນຳ. ບັນຫາຊ່ຳນີ້ ເຈົ້າເປັນເຂີຍ ເຈົ້າຕ້ອງມາແກ້ ເຈົ້າຕ້ອງລົມນຳເພິ່ນດີໆ. ນັ້ນແຫຼະ ບໍ່ແມ່ນເຈົ້າຊິໄປອະເລີດເຕີດເທີງ. ຂ້ອຍເວົ້າຢູ່ຄລິບມື້ວານນີ້ບໍ ມື້ຄືນນີ້ ຜູ້ໃດຜູກ ຜູ້ນັ້ນຕ້ອງແກ້ໄດ໋ ພີ່ນ້ອງເອີຍ. ແມ່ນ ໃຜເປັນຄົນຜູກແຫຼະ ຜູ້ໜຶ່ງຜູກ ຊິໃຫ້ຕູ້ຊິດນີ້ໄປແກ້ນີ້ ແກ້ບໍ່ເປັນ ຍອມ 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 ຍອມເລີຍ ແກ້ບໍ່ໄດ້ພີ່ນ້ອງ ແກ້ບໍ່ເປັນເດີ. ຜູ້ຍັກ ແກ້ບໍ່ໄດ້ ຜູ້ຍັກກໍຍັກ ຜູ້ຜູກກໍຜູກ ເຮົາ ຄັນວ່າຊິແກ້ ມັນຈັກຊິແກ້ແບບໃດ. ແມ່ນ ເລື່ອງຊ່ຳນີ້ ເຈົ້າກໍຕ້ອງແກ້ໃຫ້ມັນໄດ້ ບໍ່ແມ່ນຊິໃຫ້ຜູ້ອື່ນມາແກ້ໃຫ້ໄດ້ເລື່ອງຂອງເຈົ້າ ເຈົ້າຕ້ອງຮັບຜິດຊອບເອງໄດ໋. ເດີພີ່ນ້ອງ ບາດນີ້ອາວກັບອາລາວກະເວົ້າວ່າ ຖ້າບໍ່ຢາກໃຫ້ຂາຍນາ ໃຫ້ຜົວນ້ອງແດງອະໂທມາປຶກສາກັນ. ແມ່ນ ທີ່ລາວເວົ້າວ່າຫ້າມຜົວນ້ອງແດງ ຄືຍັງບໍ່ເຄີຍໂທຫາ ຫ້າມ ໂທຫາເລີຍເລື່ອງຫ້າມຂາຍນານີ້ເນາະ. ເຈົ້າຫ້າມກະ ເຈົ້າຫ້າມໃນຄລິບໃນໄລ ເຈົ້າຫ້າມໃນຢູທູບ ເຈົ້າບໍ່ໄດ້ມາຫ້າມນຳອາວນຳອາ ບໍ່ໄດ້ມາຫ້າມທາງພີ້ ນະ. ບັດຟັງ ເຈົ້າເວົ້າໄປທາງອື່ນ ບັດຟັງທາງນີ້ເວົ້າ ລາວກໍເວົ້າແບບນີ້ເດ້ພີ່ນ້ອງເອີຍ. ບັດຜົວນ້ອງແດງກໍໄປທາງໜຶ່ງອີກ ມັນໂລດຄົນລະທາງບາດນີ້. ແມ່ນ ຄົນລະທາງ. ມີແຕ່ທາງທີ່ດີກະໃຫ້ຂີ່ລົດໄປທາງດຽວກັນ ແລະລົມກັນ ໄປທາງດຽວກັນຊະເນາະ. ຂ້ອຍນັ້ນພ້ອມທີ່ອະໄພໃຫ້ ຫຼືວ່າຄັນວ່າຜິດ ເວົ້າ ຜິດ ເວົ້າໃນຄລິບ ເວົ້າ ບາງທີລາວເບິ່ງຄລິບ ລາວບໍ່ກ້າໂທ ເວົ້າດູ ຝາກເຖິງລາວ ຊິຝາກແນວໃດ? ຄັນໂທມາກະລົມຄວາມດີໆ ຂ້ອຍນະເວົ້າໄປແນວນັ້ນແນວນີ້ນະ ມັນບໍ່ຖືກ ກະໃຫ້ເວົ້າວ່າບໍ່ຖືກ ບໍ່ແມ່ນວ່າຂ້ອຍຊິຢາກເອົາຊະນະລາວດອກ ຄືລາວເວົ້າ ເວົ້າວ່າກິນເງິນກິນຄຳກະໄດ້ເວົ້າອີ່ຫຼີ ລາວເວົ້ານັ້ນ ແຕ່ມັນບໍ່ແມ່ນຄວາມຈິງ ຫຼືວ່າໂທລົມ ຂ້ອຍບໍ່ຢາກຂາຍເດີ ໄຮ່ນາຕາກ້ານັ້ນ ຂ້ອຍ ບັດອະນາຄົດລາງເທື່ອຂ້ອຍມາຊື້ຊາດໄດ້ ແລ້ວຂ້ອຍກໍຢາກມາຢູ່ເມືອງລາວ ຂ້ອຍຢາກເອົາລູກເອົາເມຍໄປຢູ່ ຢາກປຸກ ຢາກເຮັດ ຢາກສ້າງ ກໍລົມ ມັນໂທມາລົມດີໆ ບໍ່ຕ້ອງໄປຫາລົງຄລິບ ມັນບານປາຍເລື່ອງນັ້ນ ແຕ່ຊິຢູ່ນຳກັນໄດ້ບໍ່ ຫຼືຊິເຂົ້າໃຈກັນຈັກເທື່ອ ຄັນເວົ້າຊະ. ແຕ່ວ່າອາວກັບອານີ້ພ້ອມຊິໃຫ້ອະໄພ. ແມ່ນ ຂ້ອຍພ້ອມໃຫ້ອະໄພ ຫັນໜ້າລົມກັນ. ບໍ່ ແມ່ນ ຂ້ອຍກໍບໍ່ໄດ້ແມ່ນວ່າຊິຢາກຈີກຢາກແລ້ງດອກ ຜິດກັບຂ້ອຍ ກັບລູກກັບເມຍລາວ ຂ້ອຍກໍບໍ່ໄດ້ຢາກໃຫ້ຜິດໃດ ບໍ່ໄດ້ຢາກໃຫ້ປະໃຫ້ຮ້າງກັນໃດ. ໃຫ້ຮັກໃຫ້ແພງກັນເນາະ. ແມ່ນ ບໍ່ໄດ້ຈະກີດແລ່ງລູກຫຼານ. ລົດກໍຄືກັນ ຄັນເຈົ້າວ່າ ສົ່ງງວດບໍ່ໄຫວ ໃຫ້ຂ້ອຍສົ່ງຖ້າ ບັດໜ້າເຈົ້າພ້ອມ ເຈົ້າກໍມາສົ່ງເອົາ. ບອກກັນ ສົ່ງງວດວິດແລ້ວ ເຈົ້າໂອນເປັນຊື່ເມຍເຈົ້າກໍໄດ້. ບອກກັນຕົງໆເນາະ. ແມ່ນ ຄັນລົດກໍ ຄັນງວດເຈົ້າບໍ່ຢາກຂຶ້ນເນາະ ລົດເຈົ້າບໍ່ຢາກໃຫ້ຂ້ອຍຂຶ້ນ ເຈົ້າກໍໂທມາ ໂອ້ຍ ຢ່າຂຶ້ນລົດເມຍຂ້ອຍເດີ ຂ້ອຍບໍ່ໃຫ້ຂຶ້ນ ຂ້ອຍບໍ່ດີໃຈ ໃຫ້ເຈົ້າຂຶ້ນລົດເຈົ້າເອງ. ເຮົາກໍບໍ່ຂີ່ ກໍບໍ່ຂີ່ ກໍບໍ່ແຕະຕ້ອງ. ກ່ອນຊິຂຶ້ນນັ້ນ ເຂົາຮັບປະກັນປີໜຶ່ງເລື່ອງລົດນັ້ນ. ຄັນເປັນຫຍັງມານະ ໄປປ່ຽນໄດ້ ເປ່ເພຫຍັງ ໄປປ່ຽນຄັນໃໝ່ກໍຍັງໄດ້ໃນ 1 ປີ ແລ້ວເຂົາຮັບປະກັນຢູ່ແລ້ວ. ກໍເລີຍຂີ່. ຄັນບໍ່ຂຶ້ນກໍຢ້ານລີ້ນມັນໜຽວ ຢ້ານມັນຕາຍ. ກໍເລີຍຂີ່ເນາະ. ແມ່ນ ຂີ່ຂອງ ຢ້ານມັນເພຂອງຫຼານ ຄັນບໍ່ຂີ່ກໍແຕ່ລະມື້ຕ້ອງຕິດຈັກໄວ້ໃດ. ແມ່ນແລ້ວ ລົດໃໝ່ເຮົາຕ້ອງອຸ່ນຈັກໄວ້. ແມ່ນ ລາວລະບໍ່ເຂົ້າໃຈ ລາວວ່າຫ່ວງນາງແດງ ບໍ່ໄດ້ຫ່ວງ ໄປຕະຫຼາດຕະລີລາວກໍໄປ ແລະຢາກແອບໃຫ້ລາວກໍບໍ່ກ້າ ນາງແດງນັ້ນ ລາວຢ້ານ. ສະຫຼຸບແລ້ວນີ້ ບໍ່ແມ່ນວ່າອາວອານີ້ບໍ່ຢາກສອນ ແຕ່ນາງແດງນີ້ບໍ່ຂັບເອງ. ລາວບໍ່ກ້າ ລາວຢ້ານ. ຄວາມຈຳກໍບໍ່ດີປານໃດ ລາວວ່າບໍ່ຈັກ ອັນລາງເທື່ອເຮົາບອກເລກຊ້າຍຂວາ ເອົາໂຕນີ້ເບກ ໂຕນີ້ເບື້ອງຊ້າຍເບື້ອງຂວານີ້ ອັນນີ້ເບກເດີ ອັນນີ້ເລກເດີ ຢູ່ມືນີ້ ເວລາຜ່ອນນັ້ນຕ້ອງເຂົ້າເລກນັ້ນນັ້ນນີ້ເດີ ໂອ້ຍ ບໍ່ກ້າ ບໍ່ກ້າ ລາວຢ້ານ ລາວວ່າ. ແລະທີ່ລາວຢາກໄດ້ລົດນະ ຄືລາວຢາກໄປຕະຫຼາດຕະລີກໍໃຫ້ໝູ່ຊ້ອນໄປ ໃຫ້ອາວອາພາໄປ. ໃຫ້ອາວອາ ໃຫ້ນ້ອງພາໄປ. ແມ່ນ. ອ້າວ ຟັງເນາະ ພີ່ນ້ອງຟັງ ແລ້ວກໍຜົວນ້ອງແດງຟັງນຳກັນ. ອັນນີ້ໃນມຸມເດີ. ບໍ່ແມ່ນຄືລາວວ່າ ໄປຂີ່ຂອງມັນເຮັດຫຍັງ ຂ້ອຍຊື້ໃຫ້ເມຍ. ຄືບໍ່ສອນໃຫ້ມັນຂີ່ແດ່ ຂັບແດ່. ແມ່ນ. ເປັນຫຍັງ? ຊື່ຄືບໍ່ໃສ່ຊື່ມັນຊື່ນະ. ແມ່ນ. ມາຂຶ້ນຂອງມັນເຮັດຫຍັງ ເພິ່ນວ່າ ຂ້ອຍຂຶ້ນໃຫ້ ຊື້ໃຫ້ເມຍຂ້ອຍໄດ້ ຂ້ອຍໄປຊື້ໃຫ້ເຈົ້າໄດ້ ເພິ່ນວ່າ. ອ້າວ ກ່ອນຊິໄປເອົານັ້ນ ເຈົ້າເວົ້າໄດ້ໃດ ເຈົ້າຄວນຄິດ ກ່ອນຊິດາວນັ້ນ ມັນເປັນຕົ້ນເຫດ ມັນເປັນມາຈາກໃສ? ຊິແລ້ວເພິ່ນວ່າ ລົດລາງນີ້ ເຈົ້າໂທມາເດີ ຄັນເຈົ້າຟັງ ຄັນເຈົ້າບໍ່ດີໃຈແນວໃດ ຊິຊື້ລົດຊື້ລາງນະ ຊື້ລົດຊື້ລາງນີ້ ຢ່າງໃຫ້ດີຊື້ເປັນເງິນສົດເນາະ ມັນຈັ່ງບໍ່ມີບັນຫາ. ຄັນດາວນີ້ ແມ່ນ. ຢາກ ຊິແລ້ວມັນມີບັນຫາມາເລີຍ ມັນກະ ສະຫຼຸບງ່າຍໆ ພີ່ນ້ອງເອີຍເນາະ ຕອນນີ້ກະ ສະຫຼຸບອາວກັບອານີ້ກໍຍັງເປີດໃຈ ຢາກລົມຢາກຄຸຍກັບຜົວນ້ອງແດງເນາະ ກັບນ້ອງເຂີຍ ແມ່ນ ກັບນ້ອງເຂີຍສະເໝີເນາະ. ເຖິງວ່າຍັງບໍ່ເຂົ້າໃຈກັນ ກໍຢາກໃຫ້ລົມກັນເນາະ ຢາກໃຫ້ລົມກັນກໍ ບໍ່ຕ້ອງມີບັນຫານະ ຕ້ອງໃຫ້ມາແກ້ໂລດນະ. ອີ່ຕົນນ້ອງແດງ ວ່າຊັ້ນຊະພີ່ນ້ອງເອີຍເນາະ ແມ່ນ ອີ່ຕົນນາງແດງ ຖືວ່າຕອນລາວມາຢູ່ເກືອບເດືອນນີ້ ອັນນີ້ຂໍຖາມເນາະ ດ້ວຍຄວາມເປັນຫ່ວງ ແມ່ນນ້ອງແດງກັບລາວນີ້ແມ່ນໄດ້ນອນຢູ່ເຮືອນນຳກັນບໍ່? ແມ່ນ ຢູ່ເຮືອນ ຢູ່ເຮືອນນ້ອຍລາວຫັ້ນແຫຼະ. ຫຼັບນອນນຳກັນ ຢູ່ກັນສອງຄົນເຂົາຫັ້ນແຫຼະ. ເປັນຜົວເປັນເມຍຮຽບຮ້ອຍ. ໂດຍ. ກໍນອນຢູ່ເຮືອນລາວຫັ້ນແຫຼະ. ນອນສອງຄົນນັ້ນແຫຼະ ນອນກັນ ນອນບໍ່ຫຼັບ ລາວວ່າເມຍຮ້ອງເພງເບິດຄືນ. ມັນມາບໍ່ເຂົ້າໃຈກັນນີ້ ຄ່າລົດນີ້ບໍ່? ຄ່າເລື່ອງລົດນີ້ບໍ່? ສົ່ງງວດລົດນີ້ບໍ່? ແມ່ນ ຄ່າລົດ ລາວນັ້ນ ຈັກລາວບໍ່ພໍໃຈຫຍັງ ຂ້ອຍກໍບໍ່ຮູ້ຈັກ ເພາະວ່າລາວບໍ່ເຄີຍລົມ ລາວບໍ່ເຄີຍເວົ້າ. ມີແຕ່ລາວ ແຕ່ວ່າໂທມານັ້ນ ມີແຕ່ເລື່ອງດຽວວ່າລາວໃຫ້ໄປສົ່ງລົດນະ ແລ້ວຂ້ອຍກໍບໍ່ເວົ້າ ເອົາ ໄປສົ່ງໄດ້ໃດ ດາວກໍເຈົ້າດາວໃຫ້ເມຍເຈົ້າໄດ້ ກໍບໍ່ເຄີຍວ່າຊິເວົ້າແບບວ່າແນວນັ້ນແນວນີ້ນະ ມີແຕ່ລາວເວົ້າລົງຢູທູບ ລົງອັນນັ້ນຫັ້ນແຫຼະ. ທີແລກມັນອັນນີ້ ມັນປຶບປັບເນາະ ກໍຍັງງົງຢູ່ ມາບັດຜົວລາວ ແມ່ນ ຕິດຕໍ່ມາ ຕິດຕໍ່ ຍັງບໍ່ໄດ້ຕິດຕໍ່ທາງຂ້ອຍທຳອິດນະ ລາວກໍບໍ່ກ້າສົ່ງຫາຂ້ອຍທຳອິດນະ. ແມ່ນ. ເພາະວ່າລາວ ກໍເຄີຍເວົ້າ ລາວເຄີຍເວົ້າໃສ່ຂ້ອຍຄືກັນເດ້ ລາວກໍຂູ່ຂ້ອຍຄືກັນທຳອິດພີ່ນ້ອງ ລາວບໍ່ໃຫ້ເອົານາງແດງອອກຄລິບອອກຫຍັງ ລາວສົ່ງມາຫາຂ້ອຍ ຂ້ອຍກໍ ຫ້ວຍ ຄັນວ່າແນວມັນຖືກ ຂ້ອຍກໍບໍ່ຢ້ານຄືກັນແຫຼະເນາະ. ແລ້ວບັດນີ້ລາວກໍບໍ່ກ້າສົ່ງມາ. ຂ້ອຍກໍບໍ່ໄດ້ສົນໃຈດອກທຳອິດນະ ເຫັນແຕ່ເຂົາເວົ້າວຽງອີ່ຫຍັງແຫຼະ ລົດບັດນີ້ນີ້ ມື້ໜຶ່ງເຫັນສົ່ງມາບາດນີ້ ສົ່ງມາບັດຢາກໃຫ້ໄປຊ່ອຍ ສົ່ງມາທີແລກ ໄປຊ່ອຍເມຍຂ້ອຍອອກມາຈາກຫັ້ນແດ່. ມັນກໍເລີຍ ເລື່ອງມັນກໍຈັກຍັງບໍ່ເຂົ້າໃຈຫຍັງ ກໍເລີຍເປີເຊີນັ້ນແລ້ວ ຂ້ອຍຈັ່ງໂທຫາເຈົ້າມື້ນະ. ແມ່ນ ຂ້ອຍກໍໂທໄດ໋ ພີ່ນ້ອງ ຂ້ອຍໂທໄດ໋ ບໍ່ແມ່ນວ່າຂ້ອຍຟັງຂ້າງດຽວໄດ໋ ຂ້ອຍໂທໄດ໋. ແມ່ນ ຂ້ອຍໂທຫາລາວ ໂທເພື່ອຢາກຮູ້ຈັກໃຫ້ມັນກະຈ່າງແຈ້ງຫັ້ນແຫຼະເນາະ. ແຕ່ວ່າເວົ້າງ່າຍໆວ່າ ຕອນນີ້ນັ້ນ ໂມເມັນຕັມ ພີ່ນ້ອງ ຫຼືວ່າທ່າອ່ຽງນີ້ FC ນີ້ກະຢາກໂຈມຕີ ແລະກະບໍ່ເຂົ້າໃຈ ຖືວ່າຍັງບໍ່ເຊື່ອອາວອານີ້ສ່ວນຫຼາຍ. ແມ່ນ ມີແຕ່ຄືເຮົາແນະນຳຫັ້ນແຫຼະ ຄືເຮົາແນະນຳອາວກັບອາແຫຼະ ເພື່ອຄວາມບໍລິສຸດໃຈເນາະ ຄວາມບໍລິສຸດໃຈ ເພື່ອເຮົາກໍບໍ່ຢາກໃຫ້ຜູ້ໃດມາເວົ້າມາວ່ານະ ວ່າຊັ້ນຊະ. ແມ່ນ ບໍ່ມັກ ແມ່ນ ໃຜເປັນໃຜກໍບໍ່ມັກ ແລ້ວກະເຮັດແນວໃດກະເຮັດ ແລ້ວແຕ່ທີ່ເຈົ້າຄິດວ່າມັນຖືກຕ້ອງເນາະ. ຖ້າຜູ້ໃດເຮັດອັນໃດກະຄືເວົ້າແຫຼະ ຄຳວ່າມັນກະມີກົດກຳຢູ່ແລ້ວເນາະ ຜູ້ໃດເຮັດຈັ່ງໃດກະຫັ້ນນາ ວ່າເພິ່ນວ່າ ແມ່ນ ຄັນວ່າຕາບໍ່ເຫັນກໍໄດ້. ມັນກະຄືເຮົາເຫັນທີ່ຜ່ານມາແຫຼະ ຜູ້ໃດເຮັດຈັ່ງໃດ ຄືຕັ້ງແຕ່ໄປຊ່ອຍນ້ອງແດງກະ ມັນເຫັນທັນຕາໂລດໃດ໋. ມີແຕ່ຖ້າບໍ່ຂາຍນີ້ ຊຸມເຈົ້າກໍເອົາເງິນໄປຈຳເຂົາແລ້ວແມ່ນບໍ່? ແມ່ນ ຂອງໃນມັກເດ້ ຢາກໄດ້ 50,000 50,000 ເງິນ ເຂົາບໍ່ໄດ້ສົ່ງໄດ໋ ຄັນບໍ່ຂາຍນະ. ເງິນ 50,000 ເງິນ 50,000 ນີ້ເງິນໃຜ? ເງິນ 50,000 ອັນເອົາໄປຈຳນະ ເງິນນຳກັນກັບນາງແດງຫັ້ນແຫຼະ. ເງິນອາວ ເງິນອາ ກັບເງິນນາງແດງບວກກັນ. ແມ່ນ ແມ່ນ ແລະມັກ ແລ້ວກໍເລີຍ ທີແລກຍັງບໍ່ໄດ້ປຶກສາໃຜເລີຍ ກໍເລີຍໄປຈຳເງິນໄວ້ກ່ອນ. ແມ່ນ ມັນຂອງໃນຈຳເປັນ ຂ້ອຍກໍຢ້ານເຂົາຂາຍໃຫ້ຜູ້ອື່ນ. ແລະບັດນີ້ນີ້ ຖ້າບໍ່ຊື້ ກະຖິ້ມເງິນ 50,000. ແມ່ນ ໃຊ້ກະຈັກຍາມໃດແດ່ ຂອງແນວໄປຕົວະ ຊ່ຳວ່າໄປຕົວະເຂົາເນາະ ແບບນີ້ເຂົາກໍຈຳເປັນເດ້ ລາວກໍໄປໂຮງໝໍ. ແບບດຽວກັບຈຳລົດເນາະ ແບບດຽວເຮົາຈຳລົດ ເຮົາຈຳເຂົາແລ້ວ ແມ່ນ ເຮົາບໍ່ໄປເບິ່ງ ບໍ່ໄປຊື້ ເຂົາເອົາໄດ້ເງິນຈຳ ພີ່ນ້ອງ. ແມ່ນ ແບບດຽວເຮົາຊິຊື້ລົດ ນອກຈາກວ່າຍາດພີ່ນ້ອງເຮົາແຫຼະ ເຮົາເວົ້າເຂົ້າໃຈກັນ ເຮົາເປັນພີ່ເປັນນ້ອງກັນແລ້ວ ໂອ້ຍ ເຮີ້ຍ ວ່າຊິຊື້ ແຕ່ເຮັດແນວໃດຊະ ມັນຕັດສິນໃຈຜິດແລ້ວ ແລ້ວກະ ແມ່ນ ຂໍຄືນໄດ້ບໍ່? ເຂົາກໍຈຳເປັນແດ່ ເຂົາກໍຕ້ອງການເງິນວ່າຊັ້ນຊະ. ບັດນີ້ສົມມຸດວ່າ ຄັນວ່າໝູ່ຄືນກະ ໝູ່ເພາະວ່າຕອນນີ້ຍັງບໍ່ມີເດີ ຈັກຍາມໃດຊິໄດ້ກະ ຈັກຍາມໃດແລະ ບັດນີ້ຈັກຍາມໃດຄືກັນບາດນີ້. ເຂົາກໍຊິຄືນ ກໍເທົ່າໄດ້ຂາຍນາພຸ້ນແຫຼະ ເຂົາກໍໄດ້ ເທົ່າເຂົາຂາຍໂຕນັ້ນ ເຂົາຈັ່ງມາໃຊ້ເຮົາ. ແມ່ນ ຄັນວ່າໝູ່ ຄັນວ່າບໍ່ໄດ້ຂາຍ ເຂົາກໍຊິປະຫັ້ນແຫຼະ. ຄັນວ່າໝູ່ດີໃດ໋ ຄັນວ່າອັນນີ້ໝູ່ຄືນເດ້ ໃນກໍລະນີທີ່ເຮົາໄປຈຳວ່າຊິໄປຊື້ນຳເຂົາ ແລ້ວເຮົາຜິດນັດ ຄວາມໝາຍນະ ຜິດນັດນະພີ່ນ້ອງ. ຜິດ ຂອງໃນຢາກໄດ້ຂອງເພິ່ນແຮງເດ້ຈ້ະ. ບາດນີ້ໄປຈຳບັດ ເຈົ້ານາຍໝູ່ພັດຮ້າຍວ່າ ເອົາເງິນມາຈຳວ່າຊິມາຊື້ລົດ ຂ້ອຍກໍເລີຍ ຄົນຢາກມາຊື້ ຂ້ອຍກໍວ່າຂາຍແລ້ວຫັ້ນນາ ໝູ່ກໍຊິ ມັນມີຫຼາຍແງ່ຄືກັນ ອັນນີ້ກໍໄດ້. ເອົາ ສຸດແລ້ວແຕ່ເດີ ສຸດແລ້ວແຕ່ ບໍ່ຕ້ອງວ່າຈັ່ງໃດໄດ໋. ໂດຍ ທາງນີ້ບໍ່ມີຫຍັງເດີ ແລ້ວແຕ່ຊຸເຈົ້າໂລດນະ. ໂດຍ ຂ້ອຍກໍຊິເບິ່ງເອົາອະນາຄົດ ຄືຂ້ອຍເວົ້າ ຂ້ອຍຊິບໍ່ ໂອ້ ລາງເທື່ອບໍ່ເວົ້າໄດ໋ ລາງເທື່ອຢາກຂໍຄວາມຊ່ວຍເຫຼືອກໍມີໄດ໋ ບ່າວສິດເອີຍ ຢ່າໄປເວົ້າກັນໄດ໋. ເລື່ອງໄຮ່ເລື່ອງນາເດ້ ເອົາຄືນໄດ້ແລ້ວບໍ່ຊະໂຕນັ້ນນະ? ບໍ່ໄດ້ຊ້ຳ ເຂົາເອົາເລີຍ. ເອົ້າ ຄືວ່ານ້ອງແດງໄປຢູ່ພຸ້ນຢູ່ ບໍ່ໄດ້ສູ້ເອົາບໍ່ຊະ? ສູ້ເອົາແລ້ວ ຈົນເອີ້ນຂຶ້ນ ເຈົ້າວ່າ ເຂົາເວົ້າວ່ານາບໍ່ແລ້ວ ສ່ຳຫຼານເລ່ລ່ອນ ເຂົາບໍ່ໃຫ້. ບໍ່ເຫັນພໍ່ເຫັນແມ່ເນາະ. ເວົ້າກັນມື້ນັ້ນເດ້ ມື້ບ່າວວຽງມາ ມື້ທີແລກນະ ຂ້ອຍເອີ້ນຂຶ້ນຫ້ອງການບ້ານຂ້ອຍ. ເວົ້າບໍ່ໄດ້ ເຂົາບໍ່ສົ່ງ. ບັດຊື່ນານັ້ນເປັນຊື່ຂອງໃຜຊະ? ຊື່ຂອງພໍ່ລາວຫັ້ນແຫຼະ. ເອົ້າ ເສຍພາສີກໍຊື່ຜົວຂ້ອຍນີ້ແຫຼະ. ຊື່ຂອງພໍ່ມັນກໍໄດ້ຫັ້ນແຫຼະ ມັນເປັນຫຍັງຊິບໍ່ໄດ້? ໂອ້ຍ ມັນຜິດແມ່ຍ່າ ຂ້ອຍໄປເວົ້າວ່າບໍ່ເອົາແດ່ ຫຼາຍແນວແດ່ ຍົກເລີກ. ແມ່ຍ່າກໍບໍ່ກ່ຽວແລ້ວ ມັນບໍ່ແມ່ນຊື່ຂອງແມ່ຍ່າເນາະ ເປັນຊື່ຂອງພໍ່ນາງແດງພີ້ ເຮົາກໍເວົ້າແບບຊີ້ແຫຼະ ລາວເວົ້າບໍ່ເອົາ ບໍ່ກ່ຽວແລ້ວ ນາງແດງພີ້ລາວຢາກເອົາ. ນາງແດງກໍເວົ້າບໍ່ເປັນແດ່ ເວົ້າຫຼາຍພັດກົ້ມໜ້າລົງພັດໄຫ້ຊະຫັ້ນນະ ມັນໂລດເວົ້າ. ໂອ້ຍ ເອົາສູດໄຫ້ອີກແລ້ວ ມັນຊ່ອຍບໍ່ໄດ້ເດ້. ກົ້ມໜ້າລົງແລ້ວກໍແລ້ວ ມັນໂລດບໍ່ຊະນະເຂົາ. ພໍ່ບ້ານວ່າແນວໃດຊະ? ພໍ່ບ້ານທາງນະ ພໍ່ບ້ານກໍ ເພິ່ນກໍບໍ່ຈັກແນວນຳແຫຼະ ແນວຜູ້ເຈົ້າຂອງບໍ່ເວົ້າ. ບໍ່ຄືພໍ່ບ້ານໜູໄດ໋ເນາະ. ແມ່ນ. ບໍ່ໄດ້ ບໍ່ແພ້ເຂົາຊ້ຳຕິ ບໍ່ໄດ້ຊ້ຳຕົວນັ້ນຕິ. ບໍ່ແພ້ເຂົາ. ເຮັດແນວໃດ ເຂົາເອົາຊື່ເອົານາອີ່ຫຍັງໂອນເປັນຊື່ເຂົາບໍ່? ບາດນີ້ເຂົາເຮັດຮຽບຮ້ອຍແລ້ວບໍ່? ຍັງບໍ່ໄດ້ໂອນ ບໍ່ໄດ້ຫຍັງ ເຮັດບົດບັນທຶກຊື່ໆ. ຍັງສູ້ໄດ້ຢູ່ເດ້. ລ້າງເກົ່າມັນເດ້ ໂຕເກົ່າມັນເດ້ ໂຕເງິນ ໂຕທີ່ເງິນ ອັນເຂົາເອີ້ນວ່າອີ່ຫຍັງ ໃບຄ່າຊຸເຈົ້າເສຍຄ່າໄຮ່ຄ່ານາເດ້. ກໍມີຫັ້ນແຫຼະ ເປັນກຳຫັ້ນແຫຼະ ໃບພາສີກໍໄດ້. ໂຕນັ້ນແຫຼະ ເອົາໂຕນັ້ນແລ້ວ ຂຶ້ນເມືອງຂຶ້ນບ້ານກໍໂຕນັ້ນແລ້ວ ຫຼັກຖານ ມັນກໍຕ້ອງມີຄ່າໃຊ້ຈ່າຍນຳ. ເຂົາກໍວ່າບໍ່ກ່ຽວ ຫຼັກຖານກໍເຈົ້າເຮັດກໍເຈົ້າເສຍ ເຂົາວ່າ ເຂົາບັດຊູຊີໄປແນວນີ້. ບໍ່ກ່ຽວແນວໃດ ມັນຊິບໍ່ກ່ຽວ ມັນກໍກ່ຽວຫັ້ນແຫຼະເນາະ. ຊັ້ນກໍ ຊັ້ນຂ້ອຍຊິເສຍບໍ່ຊະ ເວົ້າຊັ້ນແຫຼະ. ເຂົາກໍເກັ່ງເນາະ ທາງນັ້ນເນາະ. ໂອ້ຍ ເວົ້າແນວໃດກໍເຂົາຊູຊີບໍ່ຊະນະເຂົາດອກ ເຈົ້າພັດເວົ້າບໍ່ເປັນ ມີແຕ່ໄຫ້ ເອົາ ມີແຕ່ກົ້ມໜ້າ ແລ້ວກໍແລ້ວເລີຍ. ຕ້ອງສູ້ເຂົາແລ້ວ ເຮັດບົດບັນທຶກຮຽບຮ້ອຍແລ້ວ. ແດງພັດບໍ່ເວົ້າເນາະ ຊິກິນຢາຕາມຄົນໄຂ້ກໍບໍ່ໄດ້ອີກ ອາວກັບອາກໍໄດ້. ບໍ່ໄດ້ເລີຍ ເວົ້າຫຼາຍເຂົາພັດວ່າມັນບໍ່ໄດ້ກ່ຽວກັນ. ອາວກັບອາໄດ້ຈັກໄດ້ ເພາະວ່າເວົ້າຫຼາຍພັດ. ນັ້ນແລ້ວ ກໍເລີຍຢ່າຊະດອກ ຄ້ານນ້ຳໄຫຼວ່າ. ເອົ້າ ມີແຕ່ເບິ່ງໂຕທີ່ວ່າມັນຍັງເຫັນກັບຕານີ້ແຫຼະ. ອະນາຄົດ ແມ່ນ ແລະ ຂ້ອຍກໍຊິເບິ່ງໄປ ເບິ່ງໄປ ບໍ່ຕັດສິນເນາະ ບໍ່ຕັດສິນບັດດອກພີ່ນ້ອງ ເມື່ອຍເຈັບຫົວ ມີແຕ່ຊິເບິ່ງອະນາຄົດ ຊິເປັນຈັ່ງໃດ ໃຫ້ອະນາຄົດຕັດສິນ. ເອົາ ຢ່າຊະ ຄັນບໍ່ ອັນ ຂໍຄວາມຊ່ວຍເຫຼືອໄປແລ້ວກະຢ່າຊະ. ເວົ້າຄວາມດີນຳກັນນີ້ແຫຼະພີ່ນ້ອງເອີຍ ຈັກຊິວ່າແນວໃດ. ແມ່ນ ມີແຕ່ຢາກໃຫ້ລົມກັນເດີ ກັບຜົວນ້ອງແດງກໍໃຫ້ລົມກັນ ວ່າຊີ້ຊະ. ລາວຫັ້ນແຫຼະບໍ່ລົມ ໂຕຂ້ອຍນະພ້ອມສະເໝີ ໂຕຂ້ອຍບໍ່ເຄີຍວ່າຊິບໍ່ຢາກລົມນຳລາວ. ຂ້ອຍເປັນຜູ້ໃຫຍ່ ລາວບໍ່ໂທຫາ ຂ້ອຍໂທ ຂ້ອຍຍັງຍອມໂທຫາເຂີຍ ເອົາ ຄິດເບິ່ງຫັ້ນແຫຼະ. ໜ້າທີ່ລາວເປັນເຂີຍ ລາວຕ້ອງໂທຫາ. ແປວ່າລາວກໍບໍ່ໄດ້ຮັບບໍ່ ບັດໂທບັດນີ້? ຮັບແລ້ວກໍວາງ ແລ້ວກໍຮັບແລ້ວກໍບໍ່ເວົ້າຫຍັງອີກ ລາວມີແຕ່ວ່າ ຂ້ອຍເມື່ອຍ ຂ້ອຍຢາກນອນ ຂ້ອຍປວດຫົວ ນີ້ ມີແຕ່ເວົ້າໂຕນີ້ ແລ້ວກໍຕັ້ງແຕ່ພຸ້ນມາ ແລ້ວກໍແລ້ວເລີຍ. ອາດຊິຍັງຮ້ອນຢູ່ເນາະ ອາດຊິຍັງ ຄືວ່າມັນຍັງຮ້ອນ ຖືວ່າມັນຍັງ ອາລົມຍັງເວົ້າລົມກັນບໍ່ໄດ້ ກະປ່ອຍໄປກ່ອນ ຖ້າໃຫ້ມັນເຢັນຊະກ່ອນຊະ ຖ້າໃຫ້ມັນເຢັນອີກກ່ອນ ຈັ່ງວ່າກັນ. ລາວກໍຄືລາວເວົ້າໃນຄລິບໃນອັນນັ້ນຫັ້ນແຫຼ້ວ ລາວກໍວ່າພວກນີ້ຈັ່ງຊັ້ນຈັ່ງຊີ້ ຢາກຊະນະອີ່ຫຍັງ ແຕ່ວ່າ ໃຫ້ນ້ອງແດງຫັ້ນແຫຼະ ເອົາຄຳໄປກໍບໍ່ມີຄວາມສຸກ ລາວກໍເວົ້າໄປຊັ້ນແຫຼະ. ໃຫ້ນ້ອງແດງຫັ້ນແຫຼະ ໃຫ້ນ້ອງແດງລົມຫັ້ນແຫຼະ ຄືວ່າລາວຍັງຕິດຕໍ່ຢູ່ກັບນ້ອງແດງ ກໍເວົ້າກັນລົມກັນ. ໝາກໍຮ້ອງ. ແລ້ວແຕ່ຜົວເມຍເຂົາເວົ້າກັນດອກ ຂ້ອຍກໍບໍ່ຢາກເວົ້າຫຼາຍນະ ເວົ້າຫຼາຍກໍຄືເວົ້າຫັ້ນແຫຼະ. ເອົາ ຈັ່ງໃດກໍຄືເຮົາປຶກສາຫາລືແນະນຳກັນນັ້ນແຫຼະ ເຮັດ ໂດຍ ຕົວໃດທີ່ເຈົ້າຄິດວ່າມັນຖືກເຈົ້າກໍເຮັດ ເພາະວ່າເຮົາຊິເກືອໝາກ່ອນ ໝາຮ້ອງອຶກກະທຶກຢູ່ນອກ ເກືອສະໝຸນ. ເອົາ ຢູ່ດີມີແຮງເດີ ເບິດທັງສອງເດີ ເບິດທັງຄອບຄົວ. ໂດຍ ໂດຍ ເອົາ ຢູ່ດີມີແຮງເບິດທຸກຄົນ ສະບາຍດີເດີ. ເອົາ ໂດຍ ໂດຍ. ພີ່ນ້ອງເອີຍ ໂອ້ຍ ປວດຫົວ ໄປຊອກຢາກິນກ່ອນເດີບາດນີ້ ໂອ້ຍ. ຊິວ່າຈັ່ງໃດເນາະ ໃຫ້ຊຸມເພິ່ນແກ້ກັນ ແກ້ໃຫ້ຜົວນ້ອງແດງແກ້ ຖ້າຜົວນ້ອງແດງຄິດວ່າບໍ່ຢາກໃຫ້ຂາຍ ແລ້ວແມ່ນໃຫ້ໂທຫາເນາະ ເພິ່ນຍັງເປີດໂອກາດຢູ່ ປະມານນີ້ແຫຼະພີ່ນ້ອງ ຄລິບນີ້ກໍໄດ້ເນາະ. ຕ້ອງຂໍໂທດຂໍອະໄພນຳພີ່ນຳນ້ອງເດີ ພີ່ນ້ອງເດີເນາະ ກະຊິຢາກຈົບແຫຼະ ຕຸສິດກະບໍ່ຢາກໃຫ້ມັນບານປາຍໄປຫຼາຍກວ່ານີ້ ອີ່ຕົນນ້ອງແດງລາວບໍ່ຈັກຖີບຫຍັງ ບໍ່ຢາກໃຫ້ລາວປະລູກປະຜົວເນາະ ຢາກໃຫ້ຊຸມເພິ່ນລົມກັນເນາະ ຝາກໄວ້ສ່ຳນີ້ພີ່ນ້ອງ ສະບາຍດີທຸກຄົນ ສະບາຍດີ.